ກະຂຶ້ນມາກະພໍດີເລື່ອງໄມ້ນະ ໄດ້ສັ່ງ ຫຼືວ່າໄດ້ຕົກລົງກັບທາງອາຈານເພິ່ນແລ້ວ ພີ່ນ້ອງເອີຍເນາະ. ໄມ້ເສັ້ນໄມ້ຕອກຫັ້ນແຫຼະແມ່ຕູ້ເອີຍເນາະ. ເຈົ້າ. ເຄື່ອງເຮືອນເຄື່ອງຊານຫັ້ນແຫຼະ ພີ່ນ້ອງເອີຍ. ກະຕອນນີ້ກະແມ່ນມີແຕ່ເຮົາລໍຖ້າເພິ່ນມາ ເພິ່ນຊອຍແລ້ວ ຊອຍໄມ້ແລ້ວ ແລ້ວກະຊອຍໄມ້ແລ້ວ ແລ້ວກະເພິ່ນມາສົ່ງຫັ້ນບາດນີ້. ລູກສິດທີ່ວ່າອາຈານໃຊ້ໃຫ້ເຮັດໄມ້ຫັ້ນແຫຼະ. ໂອ້ ແຕ່ເມື່ອກ່ອນນັ້ນ ແລ້ວກະເຂົາເຮັດຢູ່ດົງພຸ້ນ ແຕ່ສ່ວນໜຶ່ງເພິ່ນແກ່ມາແລ້ວໃນເຮືອນຫັ້ນ ໄມ້ຫັ້ນນະ. ແຕ່ວ່າອີກສອງສາມມື້ນີ້ກະຖືວ່າສຳເລັດນະ. ມື້ນີ້ເຂົາຊິໄປຜ່າແປ້ນຜ່າຫຍັງ ອັນໃສ່ຈັກສະຕິງແງ່ໆຫັ້ນເດ້. ປາດ ໂດຍ ມັນບໍ່ມີໂຮງເລື່ອຍວ່າເຮົາຊອຍຫັ້ນນະ ເອົາຈັກຊອຍເອົາ. ແມ່ນ ໃສ່ຢູ່ດົງໂລດ ປາດແລ້ວກະຊອຍເລີຍ ໃສ່ແລ້ວກະແກ່ມາ. ສ່ວນໜຶ່ງກະແກ່ມາເດ້ ເຮືອນເພິ່ນຢູ່ທາງສຸດໃກ້ເຮືອນອາຈານ. ໂອ້ ເພິ່ນແກ່ມາແລ້ວ. ແມ່ນວ່າທີ່ອາຈານຖ່າຍສົ່ງມາເດ້. ເຂົາກໍແກ່ມາຜ່າຢູ່ພີ້ແດ່ ຜ່າຢູ່ພຸ້ນແດ່ ເປັນ ແລ້ວກະອີກຈຳນວນໜຶ່ງເນາະ. ແມ່ນ ແຕ່ຍັງບໍ່ທັນຄົບ. ແມ່ນ ຍັງບໍ່ທັນຄົບ ແຕ່ວ່າ ລວມທັງໝົດນະ ມີຫຍັງແດ່ກໍອາຈານ ຈັກເສັ້ນກໍ? ອັນຕາມອາຈານລາຍງານຫັ້ນແຫຼະເດີ ແຕ່ຊິເວົ້າໃໝ່ອີກ ເພາະວ່າມັນມີໜ້າ 15 ໜ້າ 15 ນີ້ຊິເປັນ ໂອ້ ຄາງມັນເດ້. ຄາງ ໜ້າ 15 ແລ້ວກະໜ້າ 10 ຄູນແຂ້ງຫ້າ ໜ້າ 10 ແຂ້ງຫ້າໜ້າ 10 ນີ້ຈະເປັນຕົງ ແລ້ວກະຊິຍົວ ໄມ້ມັນ ຈຳນວນໄມ້ນະ 4 ແມັດ 50 ກັບ 5 ແມັດ 5 ແມັດ 50. ໂດຍ ໂດຍ. ເພາະວ່າເຮົາຊິລື່ນໄວ້ໜ້ອຍໜຶ່ງ ເພື່ອວ່າເຮົາຊິຕັດ ເພາະວ່າ ເພື່ອໄວ້ໜ້ອຍໜຶ່ງເນາະ. ຫ້ອງໜຶ່ງອັນ 2 ແມັດ 2 ແມັດ ແລະເພື່ອເສົາກິນອີກ ມັນກໍຖືກຢູ່ 4 ແມັດປາຍນະ. ແລະຊານມັນຫັ້ນ ອາຈານຊິເອົາອອກໄປເລີຍ ມັນໄດ້ຊານມັນພ້ອມເນາະ. ໂດຍ ທາງນັ້ນເດີອາຈານເດີ. ເຈົ້າ ເຈົ້າ ເຈົ້າ. 2 ລ້ານເນາະ. ເຈົ້າ ເຈົ້າ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບເປີດຄລິບມາມື້ນີ້ເນາະ ກະເດີນທາງຂຶ້ນມາທາງບ້ານແມ່ຕູ້ຄູນ ພີ່ນ້ອງເອີຍເນາະ. ເດີນທາງຂຶ້ນມາທາງນີ້ອີກແລ້ວມື້ນີ້ ພີ່ນ້ອງເອີຍເນາະ. ກະຄືມື້ນີ້ເນາະ ກະຊິມາຄຸຍເລື່ອງໄມ້ ພີ່ນ້ອງເອີຍເນາະ ໄມ້ເສັ້ນບ້ານແມ່ຕູ້ນີ້ແຫຼະ ພີ່ນ້ອງເອີຍເນາະ. ໄມ້ເສັ້ນເຄື່ອງເຮືອນເຄື່ອງຊານຂອງທາງແມ່ຕູ້ນີ້ແຫຼະ ພີ່ນ້ອງເອີຍເນາະ. ພໍດີທາງບ່າວແສນກະແມ່ນໄດ້ໂອ້ລົມເນາະ ກັບທາງອາຈານເປັນທີ່ຮຽບຮ້ອຍແລ້ວເນາະ ທາງໂທລະສັບນຳແດ່ ແລ້ວກະຊິມາຕົກລົງກັນ ພີ່ນ້ອງເອີຍເນາະ. ແລ້ວກະເລື່ອງລາຄາ ແລ້ວກະນີ້ແຫຼະ ພີ່ນ້ອງເອີຍ ລາຄາທີ່ວ່າຈະເອົາໄມ້ມານີ້ແຫຼະເນາະ. ແຕ່ວ່າມື້ນີ້ກໍຍັງບໍ່ທັນໄດ້ແລ້ວ ພີ່ນ້ອງເນາະ ເພິ່ນກໍກຳລັງຫາຢູ່ ພີ່ນ້ອງເອີຍເນາະ. ແລ້ວກະເລື່ອງລາຄານັ້ນກະທາງອາຈານເພິ່ນກໍໄດ້ແຈ້ງມາແລ້ວ ພີ່ນ້ອງເອີຍເນາະ ວ່າລາຄານີ້ແມ່ນ 7 ລ້ານ ພີ່ນ້ອງເອີຍເນາະ. ເຄື່ອງໄມ້ເຄື່ອງເຮືອນລວມເບິດທຸກຢ່າງ ພີ່ນ້ອງເອີຍ ຖືວ່າພໍເນາະ ທັງແປ້ນທັງໄມ້ເສັ້ນໄມ້ຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ລວມແລ້ວນະແມ່ນ 7 ລ້ານ ພີ່ນ້ອງເອີຍເນາະ. ແລ້ວພໍດີວ່າມື້ນີ້ກໍໄດ້ ເພິ່ນກະ ດຽວເຮົາຊິເຂົ້າໄປເວົ້າກັບທາງແມ່ຕູ້ເພິ່ນເລີຍເນາະ. ພີ່ນ້ອງເອີຍ ແມ່ຕູ້ລາວກໍຢູ່ເຮືອນຄືເກົ່າມື້ນີ້ເນາະ. ສະບາຍດີແມ່ຕູ້. ໂດຍ ປາໂຕເນາະ ເຄື່ອງເຕັມເຮືອນເລີຍນີ້ເນາະ. ເຄື່ອງກໍເຄື່ອງລູກນັ້ນແຫຼະ ພວກລູກນັ້ນແຫຼະ. ອ້າວ ໂອ້ຍ ຂອງແມ່ຕູ້ບໍ່? ມີຢູ່ມີກິນກັນນຳລູກ. ພີ່ນ້ອງເອີຍເນາະ ມີຢູ່ມີກິນກັນຍ້ອນລູກຍ້ອນເຕົ້າເນາະ. ເຈົ້າ ໂທດເດີແມ່ຕູ້ເດີ ລູກໃສ່ໄມກ່ອນ. ຢູ່ເຮືອນຄົນດຽວຄືເກົ່າເນາະ. ຄົນດຽວ ຢູ່ຄົນດຽວຄືເກົ່ານີ້ແຫຼະລູກເອີຍ. ເອົານີ້ລູກຊື້ ອັນນີ້ຂະໜົມມາຕ້ອນແມ່ຕູ້. ເຈົ້າ ສາທຸ ໂດຍ ບຸນໝັ້ນຂວັນຍືນເດີລູກເອີຍ. ໂດຍ ເຄີຍກິນຢູ່ບໍ່ຂະໜົມນີ້ນະ? ເຄີຍກິນແລ້ວ ລູກເອົາມາຫາກ່ອນນີ້ກໍກິນ ເອົາມາອີກບາດນີ້ກໍກິນ. ໂດຍ ລູກເອົາມາໄດ້ກິນນຳລູກນຳເຕົ້າ. ຊື້ຂະໜົມມາຕ້ອນແມ່ຕູ້ ພີ່ນ້ອງເອີຍເນາະ. ພໍດີກະມື້ນີ້ກະມາຄຸຍວຽກກັນແຫຼະແມ່ຕູ້ເອີຍເນາະ. ແລ້ວກະຊິມາເວົ້າມາເລົ່າສູ່ແມ່ຕູ້ຟັງເນາະ. ເຈົ້າ ເລື່ອງ ອຶບ ບໍ່ໃຊ່ ຂໍນັ່ງກ່ອນຄາວໜຶ່ງ ອຶບ ໂອ້ ນັ່ງໄດ້ຢູ່ບໍ່ເນາະນີ້? ຢືນຢູ່ຄັນໄດຊິ ຢູ່ເທິງ ເອົາ ບໍ່ເປັນຫຍັງ ດຽວວ່າຊັ້ນ ຢືນຢູ່ລຸ່ມນີ້ກໍໄດ້. ພີ່ນ້ອງເອີຍ ເບິ່ງໆ ເອົາຄັນໄດລົງອີກກ່ອນໜ້ອຍໜຶ່ງ ມັນຈັ່ງບໍ່ເຫັນນີ້ນະ. ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ສັນຍານບໍ່ມີ. ອາຈານເພິ່ນມາແລ້ວ ພີ່ນ້ອງເອີຍເນາະ ມາພໍດີເລີຍ. ເອົາ ກະພີ່ນ້ອງເອີຍເນາະ ກະມື້ນີ້ກະຂຶ້ນມາກະພໍດີເລື່ອງໄມ້ນະ ໄດ້ສັ່ງ ຫຼືວ່າໄດ້ຕົກລົງກັບທາງອາຈານເພິ່ນແລ້ວ ພີ່ນ້ອງເອີຍເນາະ. ໄມ້ເສັ້ນໄມ້ຕອກຫັ້ນແຫຼະແມ່ຕູ້ເອີຍເນາະ. ເຈົ້າ. ເຄື່ອງເຮືອນເຄື່ອງຊານຫັ້ນແຫຼະ ພີ່ນ້ອງເອີຍ. ກະຕອນນີ້ກະແມ່ນມີແຕ່ເຮົາລໍຖ້າເພິ່ນມາ ເພິ່ນຊອຍແລ້ວ ຊອຍໄມ້ແລ້ວ ແລ້ວກະຊອຍໄມ້ແລ້ວ ແລ້ວກະເພິ່ນມາສົ່ງຫັ້ນ ບາດນີ້ພີ່ນ້ອງເນາະ. ແຕ່ວ່າເລື່ອງລາຄົມລາຄານັ້ນກະແມ່ນເພິ່ນວ່າ 7 ລ້ານແມ່ຕູ້ເອີຍ 7 ລ້ານ ເຄື່ອງເຮືອນຫັ້ນນະ ເຄື່ອງໄມ້ເສັ້ນໄມ້ຫຍັງຫັ້ນແຫຼະ ທັງໝົດພີ່ນ້ອງເອີຍເນາະ. ເຄື່ອງໄມ້ເສັ້ນນະ 7 ລ້ານ ບາດນີ້ເງິນນຳບ່າວແສນນະມີຢູ່ 4 ລ້ານເນາະພີ່ນ້ອງເນາະ ມີຢູ່ 4 ລ້ານ ເພາະວ່າມື້ນັ້ນກໍຈ່າຍຄ່າເຊົ່າໄປລ້ານໜຶ່ງເນາະ. ເຈົ້າ. ມັນກະ 5 ລ້ານປາຍຫັ້ນແຫຼະທັງໝົດພີ່ນ້ອງເນາະ ແຕ່ວ່າເຮົາກະຊື້ຫັ້ນຊື້ນີ້ແດ່ ບາງເທື່ອເຮົາຂຶ້ນມາຫາແມ່ຕູ້ເພິ່ນຊີ້ນະ ບາດນີ້ກະຍັງຢູ່ 5 ລ້ານ ແລ້ວກະມາຈ່າຍຄ່າເຊົ່າມື້ນັ້ນກະພໍດີ 9 ແສນເນາະ ແຕ່ວ່າເຮົາໃຫ້ເພິ່ນລ້ານໜຶ່ງມື້ນັ້ນນະ. ກະຍັງຢູ່ 4 ລ້ານ ຍັງຢູ່ 4 ລ້ານ ແລ້ວບາດນີ້ຄ່າໄມ້ນະ 7 ລ້ານເນາະ ຄ່າໄມ້ນະ 7 ລ້ານ ແລ້ວບາດນີ້ນະ ວ່າຊິລົມກັບບ່າວຈິດ ແລ້ວວ່າຊິສົມທົບກັນເນາະ ນຳບ່າວຈິດກະມີອີກຈຳນວນໜຶ່ງແຫຼະ ນຳບ່າວແສນ ສີ່ ຫ້າ ຫົກ ເຈັດເນາະ ບ່າວຈິດກະຊິສົມທົບໃສ່ 3 ລ້ານ ກະພໍດີພໍ ຄ່າໄມ້ຄ່າຕອກກະພໍດີພໍ ພີ່ນ້ອງເອີຍ. ມີແຕ່ເຮົາສັ່ງໄມ້ສັ່ງຕອກນຳເພິ່ນມາ ແລ້ວກະມາ ບາດໄມ້ມາແລ້ວກະມາຈ່າຍເງິນຈ່າຍຄຳໃຫ້ ພີ່ນ້ອງເອີຍເນາະ. ກຳລັງດຳເນີນການ ຄັນຄືວ່າຊື້ໄມ້ຢູ່ໂຮງເລື່ອຍໂຮງຫຍັງກະ ໂອ້ຍ ກະຊິ ໂອ້ຍ ຫຼັກສິບພຸ້ນແຫຼະເນາະແມ່ຕູ້. ແມ່ນ ໄມ້ມັນແພງເດ້ພີ່ນ້ອງເອີຍເນາະ ໄມ້ມັນແພງ. ຄັນວ່າເຮົາຊື້ຢູ່ໂຮງເລື່ອຍບໍ່ ຫຼືວ່າອັນນີ້ ໂອ້ ກະແຮງຫຼັກສິບພຸ້ນແຫຼະພີ່ນ້ອງເອີຍ. ເຮືອນແມ່ຕູ້ເພິ່ນກະວ່າເກົ້າເສົາເນາະ ທັງໝົດກະເຮັດພໍໄດ້ຢູ່ໄດ້ເຊົາ ພໍໄດ້ພັກ ຢູ່ສະດວກສະບາຍເນາະແມ່ຕູ້ເນາະ. ຈ້າ. ຢູ່ສະດວກສະບາຍແດ່ພີ່ນ້ອງເອີຍ. ນີ້ແຫຼະ ກັບເພິ່ນວ່າເພິ່ນຢາກເບີກເງິນກ່ອນວ່າຊັ້ນນາ ກັບມື້ນີ້ກໍຊິ ເຮົາຈະໄດ້ຂຶ້ນມາ ແລ້ວກະມາແຈ້ງທາງພໍ່ແມ່ພີ່ນ້ອງເພິ່ນພ້ອມເນາະ. ທ່ານໃດທີ່ວ່າເພິ່ນເບິ່ງເພິ່ນຊົມຢູ່ຕອນນີ້ແຫຼະພີ່ນ້ອງເອີຍ ກະຄັນເຮົາກໍເລີຍວ່າຊິຂຶ້ນມາເອົາເງິນໃຫ້ເພິ່ນ ເພາະວ່າເພິ່ນວ່າຢາກເບີກກ່ອນ ພໍໄດ້ເຕີມນ້ຳມັນໄປຊອຍໄມ້ຊອຍຕອກຊີ້ນະ. ແມ່ນ. ເຮົາກໍຊິຈ່າຍເງິນໃຫ້ເພິ່ນກ່ອນ 2 ລ້ານ ເພິ່ນວ່າຈະເບີກ 2 ລ້ານ ແລ້ວກໍຍັງເຫຼືອຢູ່ 5 ລ້ານ ຕິດຄ້າງເພິ່ນໄວ້ກ່ອນຊີ້ນະ ແບບວ່າຄືເພິ່ນເອົາໄມ້ມາສົ່ງເບິດແລ້ວ ເຮົາຈັ່ງຈ່າຍເພິ່ນນະ. ແມ່ນ. ໂດຍ ເພິ່ນກໍຊິເບີກກ່ອນ 2 ລ້ານ ພໍໄດ້ໃຫ້ທາງອັນລູກສິດເພິ່ນ ພໍໄດ້ໄປເຕີມນ້ຳມັນຊີ້ນະ. ແມ່ນ. ເພາະວ່າເພິ່ນກະບໍ່ມີທຶນເນາະ. ແມ່ນ. ຄັນຊິເວົ້າແລ້ວກະເພິ່ນກະອາໄສວ່າເອົາເງິນຂອງເຮົາກ່ອນໄປຊື້ໄມ້ຊື້ຕອກ ຫຼືວ່ານັ້ນນີ້ມາ 5 ລ້ານນັ້ນໄມ້ມາຮອດແລ້ວ ຈັ່ງໃຫ້ເພິ່ນ. ແມ່ນ ແມ່ນ ແມ່ຕູ້ເອີຍ ກໍເລີຍວ່າມາແຈ້ງມາບອກທາງແມ່ຕູ້ເພິ່ນນຳ ໃຫ້ຮັບຮູ້ນຳກັນວ່າ ເປັນແນວນີ້ແນວນີ້ເນາະ. ແມ່ນ. ພີ່ນ້ອງເອີຍ ມາບອກມາແຈ້ງແມ່ຕູ້ເພິ່ນກ່ອນຫັ້ນນະ. ຕອນແລກກະຄັນຄືວ່າເຮົາກະລົມກັນທາງໂທລະສັບຫັ້ນແຫຼະພີ່ນ້ອງເນາະ ຄັນຄືວ່າຊິມາບັດໄມ້ເສັ້ນແລ້ວ ແລ້ວກະຈັ່ງມາ ກະມັນກະຄືຈັ່ງໃດດອກຊີ້ນະ ເຮົາກະຍັງບໍ່ທັນໄດ້ແຈ້ງທາງພໍ່ແມ່ພີ່ນ້ອງ FC ເພິ່ນໃຫ້ຮູ້ວ່າ ຄ່າໄມ້ລວມທັງໝົດນີ້ແມ່ນ 7 ລ້ານເນາະ. ແລ້ວກະເພິ່ນຢາກເບີກກ່ອນ 2 ລ້ານ ແລ້ວກະຍັງເຫຼືອຢູ່ເທົ່ານີ້ເນາະ 5 ລ້ານ ແລ້ວກະເຮົາໄລ່ໄມ້ມາເບິດ ແລ້ວກະຈັ່ງຈ່າຍເພິ່ນເບິດຊີ້ນະ. ໂດຍ ປະມານນັ້ນແຫຼະພີ່ນ້ອງເອີຍ ທີ່ເຮົາມາກະມາບອກມາແຈ້ງທາງແມ່ຕູ້ເພິ່ນໄວ້. ກະອີກປະມານຈັກມື້ບຸເພິ່ນຈັ່ງຊິແລ້ວ ເພິ່ນກະເລີ່ມຕັດແລ້ວແຫຼະເນາະ ເລີ່ມຫາ ແມ່ນ ເພິ່ນ ກໍກຳລັງເລີ່ມຫາແລ້ວແຫຼະ ພີ່ນ້ອງເອີຍ ໄມ້ຕອກກະ ເປັນຈັ່ງໃດຊະແມ່ຕູ້ ເລື່ອງດິນເລື່ອງດອນຕອນຫຍ້າກະນັ້ນລະບໍ່? ເພິ່ນຄຸຍກັນຈັ່ງໃດແດ່ແລ້ວ? ລູກເຕົ້າເພິ່ນວ່າຈັ່ງໃດ? ດິນດອນຕອນຫຍ້າ ໂດຍ ດິນດອນຕອນຫຍ້າກໍຂອງແມ່ນີ້ ກໍຢູ່ນຳແມ່. ໂດຍ ອັນຄືທີ່ວ່າໄດ້ຍິນວ່າເພິ່ນມາຈົກເອົາດິນແມ່ຕູ້ ຈົກເອົາດິນແມ່ຕູ້ນີ້ ຂໍຄວາມຊ່ວຍເຫຼືອ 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 ແລ້ວກໍແມ່ໃຫ້ ອັນນີ້ແມ່ຂໍນ້ອງ. ອໍ ພໍໄດ້ນ້ຳອາບນ້ຳໃຊ້ ແລ້ວກໍເພິ່ນຢາກໄດ້ດິນເນາະ ເພິ່ນຢາກໄດ້ດິນແລ້ວເຮົາເອົາໜອງ ເຮົາໄດ້ໜອງເນາະ ເຮົາໄດ້ໜອງ. ໂອ້ ເພິ່ນຈົກໄປຫຼາຍເຕີບບໍ່ແມ່ຕູ້? ຫຼາຍເຕີບຫັ້ນແຫຼະ ເພິ່ນວ່າກໍເຮັດໃຫ້ກວ້າງເຕີບ ເພິ່ນວ່າ. ໂອ້ ເພິ່ນກໍຊ່ວຍແມ່ ທ່ຽວກວ່າ ແມ່ກໍຊ່ວຍເພິ່ນ ຫົນທາງທ່ຽວກໍເບິດບ້ານເບິດທີ່. ບາດແລ້ວກໍເພິ່ນມາຂໍດິນນຳເຮົາ ຂໍດິນນຳເຮົາແຫຼະ ເຮົາກໍເລີຍເອົາໃຫ້ເພິ່ນຊີ້ບໍ່? ແມ່ນ. ຖືວ່າຫຼາຍເຕີບເລີຍເນາະ. ຫຼາຍເຕີບຫັ້ນແຫຼະ. ຫຼາຍເຕີບພີ່ນ້ອງເອີຍ. ຫຼາຍເຕີບ ແມ່ກໍດີໃຈຢູ່ ແມ່ໄດ້ໜອງ. ເຮົາກໍໄດ້ໜອງຫັ້ນ ເພິ່ນເຮັດກວ້າງໃຫ້ກໍໄດ້ໜອງ. ເພິ່ນເອົາຫຼາຍກໍໄດ້ໜອງ ໜອງເລິກເນາະ ໜອງເລິກ. ເອີ ເພິ່ນຈັກລົດແລ້ວ ເພິ່ນເອົາໄປຈັກລົດແລ້ວ? ໂອ້ຍ ບໍ່ໄດ້ນັບແລ້ວ. ເອົາໄປເລື້ອຍໆເດ້ເນາະ. ເອົາໄປເລື້ອຍໆຫັ້ນແຫຼະ. ເທົ່າເພິ່ນພໍບໍ່? ເທົ່າເພິ່ນພໍແລ້ວ ເພິ່ນກໍຊິພໍແລ້ວນະ ຍັງມື້ດຽວ. ເອີ ເພິ່ນຊິເອົານະ ເອົາອີກມື້ນີ້ບໍ່? ມັນຊິແລ້ວ ມັນຊິພໍໜອງແລ້ວເດ້. ຍັງມື້ດຽວບໍ່ ເພິ່ນເວົ້ານະ ແລ້ວກໍເຮັດໃຫ້ແມ່ລະບາດນີ້ ແລ້ວກໍ ແປງເນາະ ເຂົາເຈົ້າກໍໄປໝ່ອງໃໝ່ອີກ ຍ້າຍໄປພຸ້ນອີກເນາະ. ຍ້າຍໄປພຸ້ນອີກ. ກໍວ່າມັນໄກເຕີບ ທາງນັ້ນອີກ ກໍວ່າມັນໄກແລ້ວກໍເພິ່ນກໍຍ້າຍມາໃໝ່ອີກເນາະ. ເອີ ເອີ ເພິ່ນກໍເອົາດິນມາຖົມພີ່ນ້ອງເອີຍເນາະ ດິນມາຖົມທາງ ແລ້ວກໍຖືວ່າໃກ້ຊິນັ້ນແລ້ວ ພີ່ນ້ອງເອີຍ ປະມານນັ້ນ. ດິນກໍ ເຂົາເຈົ້າກໍເບິ່ງດິນອີກ ບາດນີ້ກໍດິນມີແຕ່ດິນຊາຍ ເຂົາເຈົ້າກໍບໍ່ເອົາຫັ້ນນະ ແລ້ວເຂົາເຈົ້າກວດເຫັນແລ້ວມີຫີນຢູ່ນີ້. ມັນຕ້ອງໄປປະປົນກັບດິນດາກນຳ ເພາະວ່າ ມັນຕ້ອງປົນ ມັນຕ້ອງໜຽວນຳເນາະ. ມັນຕ້ອງໜຽວນຳ. ຄັນຊາຍມັນແບບເປັນ ມັນບໍ່ຈັບ ຖືກດິນແມ່ນີ້ມີ ແລະນາກໍເພິ່ນຊິຂໍນີ້ ແລ້ວແມ່ກໍຂໍເພິ່ນ ເພິ່ນກໍຂໍແມ່ ເອົ້າ ເອົາໄປ ຕ່າງຄົນຕ່າງໃຫ້ກັນເນາະ ຕ່າງຄົນຕ່າງໃຫ້ເດ້. ຄັນເວົ້າແລ້ວກໍ ອັນນີ້ຄັນຖ້າວ່າເຮັດຊັບເສັດ ຄັນເຂົາເຈົ້າປ້ານໃຫ້ອີກທາງເທິງນີ້ນັ້ນ ຍັງວ່າເຮັດນ້ຳ ໜອງນ້ຳກິນ. ເບິດບ້ານນີ້ໃຜຢາກກໍກິນ ເຮັດໜອງນ້ຳກິນ. ເອີ ແບບວ່າເຮົາບໍ່ໃຫ້ມັນເປື້ອນແລ້ວກິນໄດ້ ຊີ້ບໍ່? ເອີ ບໍ່ໃຫ້ມັນເປື້ອນແລ້ວກິນໄດ້ນະ. ຫາກນີ້ນັ້ນມັນຢາກເສຍ ແຕ່ຄັນເພິ່ນບໍ່ເຮັດໃຫ້ທາງເທິງນີ້ ຢ້ານແຕ່ນ້ຳບ້ານນີ້ໄຫຼເຂົ້າ. ຄັນຄືເຮົາເຮັດຄັນອ້ອມເບິດນະ ຖືວ່າເຮັດຄັນອ້ອມເບິດນັ້ນ ບໍ່ມີຫຍັງ ຖືວ່າບໍ່ມີຫຍັງເຂົ້າ ແລ້ວແມ່ນນ້ຳກິນເບິດບ້ານ. ໂອ້ ແນວນັ້ນເນາະ. ໂອ້ຍ ອັນຄືວ່ານ້ຳທາງອື່ນບໍ່ໄດ້ເຂົ້າ ກໍຖືວ່າເປັນນ້ຳກິນໃນບ້ານນັ້ນເນາະ. ແມ່ນ. ເອີ ກໍຍັງອັນນີ້ບໍ່ ເພິ່ນກິນນ້ຳໃສຊຸມື້ນີ້? ນ້ຳອັນນັ້ນກໍເບິດແຫຼະ. ນ້ຳສ້າງບໍ່? ນ້ຳສ້າງ ອັນບ່ອນແມ່ໄປຕັກນີ້ກໍເບິດແຫຼະ. ແຕ່ກ່ອນກິນຫັ້ນບໍ່? ແຕ່ກ່ອນກໍກິນຫັ້ນ. ເອີ ນ້ຳໃນເດ້ຈ້ະແມ່ຕູ້? ນ້ຳໃນກໍກິນລູກເອົາມາຫັ້ນແຫຼະ. ເອີ ກໍດົນຢູ່ດອກເນາະ. ດົນ ດົນຢູ່ດອກ. ໃຫ້ເບິດມື້ຈັກຂວດ? ມື້ລາງເທື່ອກໍມື້ໜຶ່ງຂວດອັນນີ້ນັ້ນ ສອງມື້. ສອງມື້ຕໍ່ຂວດ. ສອງມື້ຕໍ່ຂວດ. ກິນນ້ຳບໍ່ເກັ່ງດອກແມ່ກິນ. ອາກາດມັນເຢັນແດ່ເນາະ. ອາກາດເຢັນແດ່ພີ່ນ້ອງເອີຍ. ໄດ້ຫຍັງໄດ້ກິນມື້ນີ້ແມ່ຕູ້? ມີຫຍັງກິນກັບເຂົ້າ? ມື້ນີ້ນັ້ນກິນປາ. ເພິ່ນຊື້ປາແລ້ວເພິ່ນເອີ້ນໄປກິນ ໄປກິນ ພໍດີລູກມາ. ເຂົາເຈົ້າວ່ານີ້ມາອີກແລ້ວ ໄດ້ແລ້ວແມ່ກໍມາ. ໂດຍ. ກິນນຳບ້ານນຳເມືອງລູກເອີຍ ບໍ່ລູກເອງແທ້ໆ. ເອີ ດີແຕ່ວ່າ ຄັນກິນກໍໃຫ້ຕາຍ ໃຫ້ເຈັບທ້ອງເຈັບໄສ້. ເອົາ ຊ່າງວ່າແທ້. ຕາຍກໍຊິເອົາລົງໄປຝັງໃນບ່ອນດຸດໜອງນີ້ແຫຼະ. ໂອ້ຍ ປານນັ້ນພຸ້ນເນາະ. ເອີ ຈັກຊິວ່າແນວໃດເນາະ. ແມ່ເວົ້າ ເອົາ ກໍຖາມບ້ານຖາມເມືອງ. ໂອ້ຍ ບ້ານເມືອງວ່າຄືບໍ່ແມ່ນແມ່ເນາະ ເຂົາວ່າ. ເພິ່ນວ່າແນວນັ້ນເນາະ. ຈົນເຂົາເວົ້າແນວນັ້ນ. ໃຜ ຈັກຊ່ຳໃດແລ້ວ ແມ່ຢາກຕາຍ ຢາເຂັມໜຶ່ງກໍຈົນບໍ່ເອົາໄປສັກ. ບ້ານເມືອງເອົາໄປສັກ ແມ່ຈັ່ງບໍ່ຕາຍ. ຊັ້ນແມ່ກໍຕາຍແລ້ວ ຊ່ວງເດືອນ 11 ນະ. ເປັນຫຍັງກໍແມ່ຕູ້ຕອນນະ? ເປັນເຈັບແຂນ. ເຈັບແຂນບໍ່? ປວດແຂນບໍ່? ເຈັບແຂນ ປວດແຂນ. ລຸກກໍບໍ່ໄດ້ ບາດນີ້ເຂົາເຫັນນອນ ເຂົາງອດຢູ່ບ້ານຫຼັກເຫຼັກ. ມາເຂົາເລີຍແກ່ສະຫຼຸດໄປ. ນອນຢູ່ບ້ານຫຼັກເຫຼັກ ຄືໄດ້ນອນຢູ່ພຸ້ນ? ບໍ່ ບໍ່ໄດ້ນອນ ເຂົາບ້ານຫຼັກເຫຼັກມາເຫັນ. ໂອ້ ເຂົາໄປນາເຂົາ ເຂົາເລີຍແກ່ໄປ. ແມ່ເພິ່ນບໍ່ມີເງິນຈັກກີບ ແມ່ກໍບໍ່ຢາກໄປແລ້ວ. ໄປແລ້ວກໍແພດນັ້ນກໍກວດໂລດໄດ໋ລູກ. ກວດມາລະຮ້ອນຄືໄຟ. ໂອ້ໂຫ ຮ້ອນຄືໄຟນີ້ ບາດນີ້ລູກລະເວົ້າ ແມ່ເອີຍ ເຈົ້າໄຂ້ພ້ອມໄດ໋ວ່າ. ບໍ່ນາ ແມ່ບໍ່ໄດ້ໄຂ້ ຂ້ອຍວ່າປົກກະຕິຢູ່. ຂ້ອຍກໍວ່າເນາະ ມັນເຈັບ ຂ້ອຍເຈັບອັນນີ້ ມັນເຈັບນະ. ບໍ່ ລູກບ່າຍເບິ່ງ ແມ່ກວດບ່າຍເບິ່ງນີ້ ມັນຮ້ອນຄືໄຟເດ້. ກໍໂຕແມ່ຮ້ອນວ່າ ຮ້ອນແຕ່ບ່ອນມັນເຈັບນີ້ ຂ້ອຍວ່າ. ຮ້ອນ ບາດນີ້ເພິ່ນວ່າຍັງບໍ່ເຊື່ອວ່າຢ້ານມີໄຂ້. ເພິ່ນເອົາບາຫຼອດມາແທກບາດນີ້ ແທກແລ້ວມັນບໍ່ຂຶ້ນຈັກຂີດ. ບໍ່ມີໄຂ້ ເພາະວ່າເຮົາມັນເປັນຄີງ ເຮົາເຈັບຕົວນັ້ນຊື່ໆເນາະ. ມັນເຈັບສາລະເພັດອັນນັ້ນ. ບໍ່ເອົາໄປສັກ ວ່າມັນເຈັບສາລະເພັດແຂນລາວຫັ້ນແຫຼະ. ໂດຍ ໄຂ້ລາວກໍບໍ່ໄດ້ໄຂ້ ສັກອັນນັ້ນກໍສາທຸ ກໍຊ້ຳປິດຖິ້ມ. ກັບຢາເຂົາຈະວາງໃຫ້ສາມແຜງ. ຖືວ່າດີເນາະ ແມ່ຕູ້ເນາະ. ເມັດຂາວແຜງໜຶ່ງ ເມັດເຫຼືອງນະແຜງໜຶ່ງ ເມັດແດງເພື່ອແຜງໜຶ່ງ ເພິ່ນໃຫ້ ມາກິນອັນນັ້ນເບິດ ອັນນັ້ນກໍພໍດີ. ເທົ່າຄູ່ມື້ນີ້ກໍໄປກ່ຽວເຂົ້າໄດ້ ໄປຫຍັງໄດ້ເລີຍ. ຍາມໄປກ່ຽວເຂົ້າກໍໄປກ່ຽວເຂົ້າພຸ້ນບໍ່? ໄປຕັດອ້ອຍກໍໄດ້. ຊັ້ນ ໂອ້ໂກຍ ຂອງຕາຍແລ້ວ. ເອີຍ ເນາະ ມັນຍໍແຂນກໍບໍ່ຂຶ້ນ. ບັດດຽວນີ້ສຳບາຍແລ້ວ. ແຂນ ໄຄແນ່ເນາະ. ດີແລ້ວພີ່ນ້ອງເອີຍ ພໍໄປພໍມາເນາະ. ໂອ້ຍ ຕູ້ເພິ່ນກໍຢູ່ກັບວິທະຍຸເດ້ພີ່ນ້ອງເອີຍ. ຢູ່ກັບນີ້ແຫຼະເບິດຄືນ. ມັນປາກຜູ້ດຽວມັນນັ້ນແຫຼະ ແມ່ກໍນອນ. ນອນຟັງເລີຍເນາະ. ນອນຟັງ ເພິ່ນວ່າຫັ້ນພໍດີເນາະ. ກໍຈັ່ງຊັ້ນແຫຼະຈ້າພີ່ນ້ອງເອີຍເນາະ ທາງອາຈານເພິ່ນມາແລ້ວກໍຢ່າເພິ່ນວ່າຟ້າວໄປວຽກໄປງານເນາະ ເພິ່ນຈັ່ງໃດບຸນນີ້ເນາະ ຢ່າວ່າເພິ່ນມີວຽກຫຍັງຢູ່ທາງບ້ານມື້ນີ້ເນາະ. ມີແຕ່ຊິເອົາເງິນໄປໃຫ້ເພິ່ນນັ້ນແຫຼະ ກະເງິນຂອງແມ່ຍາຍຕາຄືເກົ່າຫັ້ນແຫຼະພີ່ນ້ອງເອີຍ. ເນາະ ກະຊິເອົາໃຫ້ເພິ່ນ 2 ລ້ານມື້ນີ້ ຄ່າໄມ້ເດີແມ່ຕູ້ເດີ. ເຈົ້າ. ເພາະວ່າເພິ່ນເບີກກ່ອນ ແລ້ວແຕ່ລູກ. ເພິ່ນເບີກກ່ອນຫັ້ນນາ ແຕ່ເຮົາກະມາບອກມາແຈ້ງແມ່ຕູ້ນຳ ໃຫ້ຮັບຮູ້ນຳກັນວ່າ ຈ່າຍຫຍັງແດ່ຫຍັງແດ່ເນາະ ເຮົາກະບອກໃຫ້ຮັບຮູ້ນຳກັນຫັ້ນແຫຼະພີ່ນ້ອງເອີຍ. ຄ່າໄມ້ຄ່າຕອກກະຄືວ່າແຫຼະ ສົມທົບກັນກັບບ່າວຈິດ ຊ່ອຍກັນພີ່ນ້ອງເອີຍ. ເພາະວ່າຄືມັນພໍເບິດນະພີ່ນ້ອງເອີຍ ບໍ່ແລ້ວກັນເນາະ ທັງມັນມີສອງຊັ້ນເດ້ ຄັນຊິເວົ້າໄດ້ກະຄືທັງໄມ້ທັງລຸ່ມແດ່ ແລ້ວກະໄມ້ທັງເທິງແດ່ຊີ້ນະ ມັນກະເລີຍຫຼາຍແດ່ພີ່ນ້ອງເອີຍ. ເສັ້ນໄມ້ກະໄດ້ ກໍຄືເຮົາຊື້ຢູ່ໂຮງເລື່ອຍນີ້ກະຫຼັກສິບ ຄືວ່າແຊນເວົ້າຫັ້ນແຫຼະ. ແມ່ນແລ້ວ. ໂດຍ ກະມັນເຮືອນກະປະມານ ຄັນຊິເວົ້າໄດ້ກະ 5 ຄູນ 4 5 ຄູນ 4 ນີ້ກະຖືວ່າສ່ຳເຮືອນສາວນວນຫັ້ນພີ່ນ້ອງເອີຍ. 5 ຄູນ 4 ເນາະ 5 ຄູນ 4 ຖືວ່າກວ້າງເຕີບແຫຼະ. ວ່າຄືວ່າແລ້ວມັນກະໄດ້ມ້ຽນເຄື່ອງມ້ຽນຂອງແດ່ເນາະ. ມ້ຽນເຄື່ອງມ້ຽນຂອງແດ່. ສາທຸລູກເອີຍ. ແຕ່ວ່າເຮົາກະເຮັດນີ້ແຫຼະພີ່ນ້ອງເອີຍ ຜູ້ໃດຖ້າຕິດຕາມເບິ່ງບາດແລ້ວເນາະ ຄືຮູບບໍ່ແຊນເອົາຂຶ້ນຫັ້ນແຫຼະພີ່ນ້ອງເອີຍ. ມັນກະຊິມີຕາມແບບນັ້ນແຫຼະເນາະ. ແມ່ຕູ້ເຫັນນະບໍ່ຮູບເຮືອນນີ້ເນາະ ຍັງບໍ່ທັນເຫັນນຳຈັກບໍ່? ໂອ້ ຢູ່ໃນໂທລະສັບຢູ່ນັ້ນພີ່ນ້ອງເອີຍ. ເອົາຈັ່ງຊັ້ນແຫຼະເດີ ດຽວລູກໄປຈ່າຍເງິນເພິ່ນກ່ອນເດີແມ່ຕູ້ເດີ. ເຈົ້າ ເຈົ້າ. ເອົາເງິນໄປໃຫ້ທາງອາຈານເພິ່ນກ່ອນພີ່ນ້ອງເອີຍ. ເອົາ ຂໍອະນຸຍາດເດີ ເອົາໄມກ່ອນ. ໄປ ດຽວເຮົາຊິໄປຫາທາງອາຈານເພິ່ນກ່ອນ ໄປຈ່າຍເງິນຄ່າໄມ້ຄ່າຕອກ ເພິ່ນເບີກເງິນກ່ອນພີ່ນ້ອງ ຄືບໍ່ແຊນເວົ້າແຫຼະເນາະ. ແລ້ວກະເພິ່ນແລ້ວ ແລ້ວກະເຮົາກະຈັ່ງຊິມາເບິ່ງບາດນີ້ ເບິ່ງໄມ້ເບິ່ງຕອກຫັ້ນແຫຼະ ວ່າເພິ່ນແກ່ມາເນາະ ວ່າມີໄມ້ຫຍັງນຳແດ່. ອຶບ ໂອ້ ໂທ້ ແມ່ຕູ້ເອີຍ ອຸ້ຍ ໂອ້ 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 ເບິ່ງ ຊິລູກເອົາຄັນໄດຂຶ້ນໄວ້ຄືເກົ່າກ່ອນ ຈັກໜ້ອຍແມ່ຕູ້ຊິລົງອັນ ຊຶບລົງໄປຫັ້ນເດ້. ໄດ້ບໍ່? ໂອເຄ ພໍໄດ້ສະຫຼຸບຂຶ້ນໄປຫັ້ນ. ໂອ້ ໄຟເພິ່ນກໍຄັກດີເນາະ ບັດນີ້ ແຈ້ງຄັກກວ່າຫຍັງຕິແມ່ຕູ້. ແລ້ວແນວຕາກແດດຢູ່ພຸ້ນເນາະ. ຄ່ຳມາແລ້ວຮຸ່ງໂລດແມ່ນບໍ່ນີ້? ຄ່ຳມາມັນຮຸ່ງເອງໂລດໄດ໋. ບໍ່ຢາກນອນແລ້ວກໍມອດ. ຄ່ຳມາແລ້ວເພິ່ນຮຸ່ງໂລດພີ່ນ້ອງເອີຍ. ໄຟເພິ່ນເຂົ້າຢູ່ບໍ່? ໄຟຮຸ່ງຢູ່ບໍ່? ອໍ ມັບໆຢູ່ເນາະ. ໄປຊະພີ່ນ້ອງເອີຍເນາະ. ດຽວເຂົ້າມາຫາທາງບ່າວຈິດເພິ່ນກ່ອນພີ່ນ້ອງເອີຍເນາະ. ບ່າວຈິດ ໂດຍ ສະບາຍດີເດີ. ມີແນວຊິມາເວົ້ານຳໄດ໋ນີ້ໄດ໋. ເວົ້ານຳບໍ່ບາດ? ໂອ້ຍ ເປັນຈັ່ງໃດ? ຮູ້ແລ້ວບໍ່ເລື່ອງຄ່າໄມ້ຄ່າຕອກນະ? ຍັງແລ້ວ. 7 ລ້ານພຸ້ນໃດ໋ 7 ລ້ານ. ເງິນຂອງຂ້ອຍບໍ່ພໍບາດນີ້. ຕອນນີ້ມີຢູ່ 4 ລ້ານ. ບໍ່ເຮັດໄດ້ບັດນີ້. ເອົາເນາະ ແຕ່ວ່າບໍ່ພໍ ບໍ່ພໍ ບໍ່ຈິດນີ້ແຫຼະ. ສົມທົບນຳ. ໂດຍ ເພາະວ່າທາງບໍ່ຈິດເອງກໍມີເງິນຜູ້ຫຼັກຜູ້ໃຫຍ່ເພິ່ນຢູ່. ໂດຍ ພີ່ນ້ອງເອີຍ ສົມທົບກັນເນາະ. ແມ່ນໆ ຄືເພາະວ່າເງິນບໍ່ແສນນະ ຄືບໍ່ແສນເຄີຍແຈ້ງແຕ່ກ່ອນຫັ້ນແຫຼະພີ່ນ້ອງເອີຍ ກໍມື້ນັ້ນເຮົາກໍຈ່າຍຄ່າເສົານຳແດ່ເນາະ. ບັດນີ້ກໍຍັງຢູ່ 4 ລ້ານ ບາດນີ້ຍັງຢູ່ 4 ລ້ານແຫຼະ. ຄັນວ່າລວມຄ່າໄມ້ເສັ້ນໄມ້ຫຍັງຊີ້ນະ ຄືມັນແລ້ວທັງເບິດເລີຍເດ້ ລວມໄມ້ແລ້ວຄົບໄປເລີຍຊີ້ນະ. ທັງໝົດທັງມວນນີ້ຄື 7 ລ້ານເນາະ. 7 ລ້ານ ທັງແປ້ນ ທັງໄມ້ເສັ້ນ ໄມ້ເຂົ້າ ໄມ້ຕົງ ພີ່ນ້ອງເອີຍເນາະ. ລວມເຊັດດຽວເລີຍ. ແມ່ນໆ ຄົບເບິດນະ ເຄື່ອງເຮືອນນະວ່າແຫຼະ. ແມ່ນ ແລ້ວກໍເລີຍວ່າ ເອົ້າ ວ່າພີ່ນ້ອງເອີຍ ກະໄດ້ຍິນວ່າທາງບໍ່ຈິດກະມີຂ່າວໆວ່າມີງົບມີຫຍັງຢູ່ຊີ້ນະ. ກໍເລີຍວ່າ ຊັ້ນໆກະບໍ່ແສນຊິສົມທົບກັນເນາະ. ທາງເຮົາກະ 4 ລ້ານ ແລ້ວກະບໍ່ຈິດເພີ່ມໃສ່ອີກ ສີ່ ຫ້າ ຫົກ ເຈັດ ສາມເນາະ. ໄດ້ ໄດ້ 3 ລ້ານ. ແຕ່ວ່າມື້ນີ້ນະ ທາງອາຈານເພິ່ນວ່າຊິເບີກກ່ອນ 2 ລ້ານ. ເບີກກ່ອນບໍ່? ແລ້ວກໍຊິຈ່າຍໃຫ້ເພິ່ນ 2 ລ້ານ. ເພິ່ນວ່າທາງລູກສິດເພິ່ນພໍໄດ້ເອົາໄປຊື້ນ້ຳມັນ ນ້ຳມັນ. ອຸປະກອນຄົບແລ້ວ ເຮົາຈຶ່ງຈ່າຍເພິ່ນບາດດຽວ ບາດນີ້ເນາະ. ບາດນີ້ເຮົາຈຶ່ງຈ່າຍເພິ່ນເບິດບາດນີ້ນະ. ອໍ ເພິ່ນອັນນ່າ ເບີກກ່ອນ 2 ລ້ານ ບາດນີ້ຍັງຫ້າເນາະ ບາດນີ້ເນາະ. ຍັງຫ້າ ຍັງຫ້າ. ບາດນີ້ໄມ້ມາຄົບແລ້ວ ເຮົາຈຶ່ງມາຈ່າຍເພິ່ນເບິດບາດນີ້. ໃຫ້ເພິ່ນຊະ 5 ລ້ານເນາະ. ປະມານນັ້ນ. ໄດ້ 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 ເພາະວ່າເພິ່ນກະອາໄສວ່າເອົາເງິນ ເພິ່ນກະບໍ່ມີຕົ້ນທຶນຢູ່ແລ້ວນະ ແບບວ່າອາໄສວ່າເອົາເງິນຈາກເຮົານີ້ໄປຊື້ນ້ຳມັນ ນ້ຳມັນ ຊອຍໄມ້ຊອຍຕອກເດ້. ກະບໍ່ຕິເພິ່ນ ພີ່ນ້ອງເອີຍ. ແຫຼະ ພີ່ນ້ອງເນາະ. ກໍເພິ່ນຢາກເບີກເງິນກ່ອນຊີ້ນະ ເຮົາກໍເອົາມາຂຶ້ນມາໃຫ້ເພິ່ນນີ້ແຫຼະ. ມາເລື່ອງນີ້ແຫຼະ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ຍາກດອກ ພີ່ນ້ອງເອີຍ ສົມທົບກັນ. ເຮົາກໍມາແຈ້ງ FC ເພິ່ນເລີຍຊີ້ນະ ຫຼັງຈາກວ່າຊື້ໄມ້ຊື້ຕອກຄົບແລ້ວກະ ໃນເລື່ອງຕໍ່ໄປນີ້ກະ ເຮົາກະຍັງບໍ່ທັນໄດ້ມີເດ້ເນາະ. ຍັງ ເລື່ອງຄ່າຊຸມຄ່າຊ່າງນັ້ນນີ້ກະຍັງບໍ່ທັນໄດ້ຄົບເດ້ ພີ່ນ້ອງເອີຍ. ຄ່າຊ່າງ ສັງກະສີ ໄມ້ ຝາກະຈາດ ຕົວນີ້ຍັງຕະປູ. ນັ້ນແຫຼະ ຍັງຫຼາຍຢູ່ ແຕ່ວ່າເຮົາກະເອົາເປັນສະເຕັບໄປ ຖືວ່າໃນຕອນນີ້ກະເຮົາກະຄຸຍເລື່ອງໄມ້ກ່ອນ. ເອົາໄມ້ ມາເວົ້າເລື່ອງໄມ້ມື້ນີ້ເນາະ. ເອົາໄມ້ມາກ່ອນ. ກໍຍັງບໍ່ທັນໄດ້ມີດອກ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ມີຄົບ ກໍບໍ່ຮູ້ວ່າຊິໄດ້ລຸກງ່າຍ ຫຼືວ່າໄດ້ລຸກຊ້າແລ້ວນີ້ກະ. ເອົາ ກໍເບິ່ງໄປເນາະ ພີ່ນ້ອງເນາະ. ໂດຍ ເບິ່ງໄປ. ໄປຊະ ດຽວຂ້ອຍເອົາເງິນໄປໃຫ້ເພິ່ນກ່ອນ. ໄປໆ ຊະ ດຽວຊິຄຸຍກັບທາງເຖົ້າແມ່ເພິ່ນກ່ອນຊະ. ໂດຍ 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 ໄປຊະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ທາງອາຈານເພິ່ນມາແລ້ວເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ ສະບາຍດີບໍ່ຄຳ. ເນາະ ທາງອາຈານເພິ່ນມາແລ້ວ ພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້ ມີວຽກຢູ່ທາງບ້ານບໍ່? ແມ່ນ ມາເມື່ອວານເມື່ອກ່ອນນີ້ເດ້ ຂຶ້ນມານີ້. ມາແຕ່ສະຫວັນ ມາແຕ່ສະຫວັນ. ແມ່ນ ອັນນັ້ນ ເຂົາເຈົ້າໂທ ອັນວຽກມື້ອື່ນຊິໄປວຽກ ອັນຢູ່ທາງເຂດພຸ້ນເດ້. ແຕ່ວ່າກັບອັນນັ້ນ ອາຈານເດີ ເຈົ້າ ກັບອັນຈຸອັນລູກສິດທີ່ວ່າອາຈານໃຊ້ໃຫ້ເຮັດໄມ້ຫັ້ນແຫຼະ. ອໍ ແຕ່ເມື່ອກ່ອນນັ້ນ ແລ້ວກະເຂົາເຮັດຢູ່ດົງພຸ້ນ ແຕ່ສ່ວນໜຶ່ງເພິ່ນແກ່ມາແລ້ວໃນເຮືອນຫັ້ນ ໄມ້ຫັ້ນນະ. ແຕ່ວ່າອີກສອງສາມມື້ນີ້ກະຖືວ່າສຳເລັດນະ. ອໍ ມື້ນີ້ເຂົາຊິໄປຜ່າແປ້ນຜ່າຫຍັງ ອັນໃສ່ຈັກສະຕິງແງ່ໆຫັ້ນເດ້. ປາດ ໂດຍ ມັນບໍ່ມີໂຮງເລື່ອຍວ່າເຮົາຊອຍຫັ້ນນະ ເອົາຈັກຊອຍເອົາ. ແມ່ນ ໃສ່ຢູ່ດົງໂລດ ປາດແລ້ວກໍຊອຍເລີຍ ໃສ່ແລ້ວກໍແກ່ມາ. ສ່ວນໜຶ່ງກໍແກ່ມາເດ້ ເຮືອນເພິ່ນຢູ່ທາງສຸດ ໃກ້ເຮືອນອາຈານ. ໂອ້ ເພິ່ນແກ່ມາແລ້ວ. ແມ່ນວ່າທີ່ອາຈານຖ່າຍສົ່ງມາເດ້ ເຂົາກໍແກ່ມາຜ່າຢູ່ພີ້ແດ່ ຜ່າຢູ່ພຸ້ນແດ່ ເປັນ ແລ້ວກໍອີກຈຳນວນໜຶ່ງເນາະ. ແມ່ນ ແຕ່ຍັງບໍ່ທັນຄົບ. ແມ່ນ ຍັງບໍ່ທັນຄົບ ແຕ່ວ່າ ລວມທັງໝົດນະ ມີຫຍັງແດ່ກໍອາຈານ ຈັກເສັ້ນກໍ ອັນຕາມອາຈານລາຍງານຫັ້ນແຫຼະເດີ ແຕ່ຊິເວົ້າໃໝ່ອີກ ເພາະວ່າມັນມີໜ້າ 15 ໜ້າ 15 ນີ້ຈະເປັນ ໂອ້ ຄາງມັນເດ້ ຄາງ ໜ້າ 15 ແລ້ວກໍ ໂອ້ ຖືວ່າໜ້າ 10 ຄູນແຂ້ງ 5 ໜ້າ 10 ແຂ້ງ 5 ໜ້າ 10 ນີ້ຈະເປັນຕົງ ແລ້ວກໍຊິຍົວ ໄມ້ມັນ ຈຳນວນໄມ້ນະ 4 ແມັດ 50 ກັບ 5 ແມັດ 5 ແມັດ 50. ໂດຍ ໂດຍ ເພາະວ່າເຮົາຊິລື່ນໄວ້ໜ້ອຍໜຶ່ງ ເພື່ອວ່າເຮົາຊິຕັດ ເພາະວ່າ ເຜື່ອໄວ້ໜ້ອຍໜຶ່ງເນາະ. ຫ້ອງໜຶ່ງອັນ 2 ແມັດ 2 ແມັດ ແລະເພື່ອເສົາກິນອີກ ມັນກໍຖືກຢູ່ 4 ແມັດປາຍນະ ແລະຊານມັນຫັ້ນ ອາຈານຊິເອົາອອກໄປເລີຍ ມັນໄດ້ຊານມັນພ້ອມເນາະ. ໃຫ້ມັນເລີຍໄປເລີຍຊິ. ແມ່ນ ເຮືອນສອງຫ້ອງ ແຕ່ວ່າທາງກາງຫັ້ນຈະບໍ່ມີເສົາ ທາງກາງຈະມີເສົາ ແຕ່ຊິເອົາອັນໄມ້ເສົານ້ອຍຄ້ຳຕົວນີ້ ເພາະວ່າບໍ່ໃຫ້ມັນອ່ອນເດ້ ແຕ່ອາຈານຊິເຮັດເປັນສອງຫ້ອງ. ໂດຍ ນະ ໂດຍ ຕາມອາຈານພະລັງເນາະ ແຕ່ວ່າອັນນີ້ຫັ້ນອາຈານກະໃຫ້ລູກສິດລູກຫາຫັ້ນເຮັດໃຫ້ຊ່ວຍທາງອັນນີ້ແຫຼະ ອາຈານກໍບໍ່ໄດ້ອັນນັ້ນດອກ ບໍ່ໄດ້ ພຽງພໍກໍອັນລົດ ເພາະວ່າເຂົາຊິຊື້ໂສ້ຊື້ຫຍັງ ວານນີ້ກໍຊື້ນ້ຳມັນ ບໍ່ມີເງິນ ແລ້ວກໍອາຈານກໍເອົາໃຫ້ກ່ອນ ເອົາໄປບໍ່ ໄປເຮັດ ແຕ່ວ່າ ໂດຍ ອາຈານກໍບໍ່ໄດ້ເອົາຫຍັງໃຫ້ ວ່າແຕ່ເຂົາໄດ້ນະ ອາຈານບໍ່ໄດ້ເອົາ ບໍ່ໄດ້ໄລ່ຫຍັງ. ໂດຍ ແລ້ວກໍມີເຮົາແຕ່ ມີແຕ່ບອກເພິ່ນວ່າເອົາແບບນີ້ແບບນີ້ເນາະ. ແມ່ນ ມາແລ້ວ ຫຼັງຈາກເຂົາມາຄົບຊ່ອຍແລ້ວ ອາຈານຊິໃຫ້ເຂົາມາໂຮມໄວ້ໃນນີ້ ແລ້ວອາຈານຊິຖ່າຍຮູບຖ່າຍຫຍັງ ແລ້ວໃຫ້ຊຸມເຈົ້າຂຶ້ນມາ ໂດຍ ຮອບທີສອງຖືວ່າຈ່າຍໃຫ້ເຂົາໝົດ ໂດຍ ໃຫ້ຊຸມເຈົ້າ ໂດຍ ຊິເອົາເຂົາມາແລ້ວຈ່າຍກັບເຂົາເລີຍ ໂດຍ ເງິນຫັ້ນ ໂດຍ ນະ ຄວາມໝາຍ ລວມ ເພາະວ່າທັງໃຫ້ທາງ FC ເຮົາເບິ່ງຕົວຈິງນະ. ໂດຍ ລວມທັງໝົດນະແມ່ນ 7 ລ້ານ 7 ລ້ານເນາະ. ແມ່ນ 7 ລ້ານ ທັງໄມ້ທັງຕອກ ແມ່ນ ຖືວ່າຄົບເບິດເລີຍ ຄົບ ຄົບເລີຍ ຄົບເບິດເລີຍ ພໍດີ 7 ລ້ານ ພີ່ນ້ອງເອີຍ ແມ່ນເນາະ ແລ້ວບັດນີ້ທາງເຮົາ ເປັນໄມ້ເສັ້ນ ກໍເລີຍຂຶ້ນມາ ທາງໄດ້ຍິນທາງອາຈານວ່າ ທາງລູກສິດເພິ່ນກໍຢາກເບີກເງິນກ່ອນເນາະ. ແມ່ນ ຈັກ ເພາະວ່າ 2 ລ້ານ ອາຈານເອົາໃຫ້ກ່ອນແລ້ວ ແລ້ວກໍມັນບໍ່ພໍນະ. ແມ່ນ ເພາະວ່າໂສ້ ແລ້ວກໍນ້ຳມັນ ນ້ຳມັນ ໂດຍ ແລ້ວກໍສອງທີເດ້. ແມ່ນ ແມ່ນ ປາດຢູ່ດົງ ບາງທີເພິ່ນ ເພາະວ່າມັນກໍຕ້ອງໄດ້ໃສ່ນ້ຳມັນ ກໍຊິວ່າໄດ້ຫັ້ນ ເພາະວ່າເຮົາເຂດນອກ ເດັກນ້ອຍບ້ານນອກແຫຼະ ບໍ່ຄືໃນບາງບ່ອນກະເຈົ້າເຮັດແລ້ວແລ້ວເຈົ້າມາເຂົາຈ່າຍ ແຕ່ເຂດເຮົາເນາະ ເພາະວ່າຄົນເຮົາເອງເຂົາກໍພັດຂໍ. ແມ່ນໆ ເຂດບ້ານນອກ ໂອ້ ມັນບໍ່ມີທຶນຊິໄປເຮັດຕໍ່ ອີ່ຫຍັງນະ ກະ ຄວາມໝາຍກໍຕາມເນາະ ກະ ແມ່ນ ຄືກັນ ແມ່ນ ເຮັດເຮືອນກໍຄືກັນ ພີ່ນ້ອງເນາະ ເຮັດເຮືອນກໍບາງເທື່ອກໍເພິ່ນຊິຕົກລົງກັນເຮັດປຶບນີ້ ເພິ່ນກໍຊິເອົາໄປກ່ອນເລີຍ. ບາງທີກໍເຮັດສີ່ຫ້າມື້ແລ້ວ ເພາະວ່າ ໂອ້ຍ ຂໍແດ່ເດີ ຫົວໜ້າ ເດ້ ປົກກະຕິ ປົກກະຕິ ອາຈານເຮັດຢູ່ເຮືອນຢູ່ສະຫວັນນັ້ນເດ້ ເຮັດໄປໃຫ້ຈຸລູກສິດເອງນັ້ນແຫຼະ ເຮັດປະມານສີ່ຫ້າມື້ແລ້ວ ເພາະວ່າ ໂອ້ຍ ໃຫ້ໄດ້ ເພາະວ່າ ໂອ້ຍ ບາງເທື່ອຍັງບໍ່ໄດ້ເຮັດນຳເດ້ອາຈານ ຕົກລົງກັນແລ້ວເອົາເລີຍເດ້ ຕົກລົງກັນແລ້ວເອົາເລີຍເດ້ ມີເດ້ ມີວ່າຊີ້ກະ ມີ ແຕ່ວ່າຄົນເຮົາເອງ ແມ່ນ ເຮົາເຊື່ອໝັ້ນກັນແລ້ວ ແມ່ນ ບໍ່ເປັນຫຍັງ ແຕ່ວ່ານະ ແຕ່ວ່າຄັນເຮົາບໍ່ເຊື່ອໝັ້ນ ເຮົາກໍບໍ່ໄດ້ໃຫ້ຄືກັນ. ແມ່ນ ແຕ່ເຮົາກໍ ມັນມີກໍລະນີຄືກັນ ແຕ່ວ່າເຮົາກໍ ມັນກໍຕ້ອງໄດ້ໃຫ້ ແຕ່ວ່າ ແມ່ນ ເຮົາກໍບໍ່ໄດ້ໃຫ້ເບິດເດ້ ເຮົາໃຫ້ຈຳນວນນີ້ຈຳນວນນີ້ ໃຫ້ ແຕ່ວ່າຄົນ ແຕ່ວ່າເຮົາເຊື່ອໝັ້ນໄດ໋ ຄືວ່າຄົນບໍ່ເຄີຍເຫັນຈັກເທື່ອນີ້ ຢ່າມາຮັບມາ ເຮົາກໍບໍ່ໃຫ້ໄດ້ ບໍ່ກ້າວ່າໄດ້ ຖືວ່າຄົນທີ່ເຮົາໃຫ້ ແຕ່ຄົນຮັກແພງກັນ ຄືນັ້ນນະ ເຮົາກໍສາມາດໃຫ້ໄດ້ ໂດຍ ຄົນທີ່ເຂົາເອີ້ນວ່າຄົນທີ່ມີຕົວຕົນ ວ່ານັ້ນນະ ໂດຍ ໂດຍ ແບບເຟສບຸກເຫັນບໍ່ ມາ ໂຢ ເຮົາກໍບໍ່ກ້າຮັບ ຈັກຄົນແບບໃດເນາະ ຈັກມາແຕ່ໃສ ຮູບກໍບໍ່ເຫັນ ໂປຣໄຟລ໌ກໍບໍ່ເຫັນ ລັອກສ່ວນຕົວໄວ້ອີກ ກໍບໍ່ກ້າຮັບເປັນເພື່ອນ ສະຫຼຸບແລ້ວເຈົ້າຫຼິ້ນເຟສແລ້ວກໍລັອກສ່ວນຕົວໄວ້ ເປັນອັນນັ້ນ ບລັອກ ເຮົາກໍບໍ່ຮັບແລ້ວເວີຍ ຈັກໄດ້ ຢ້ານພວກຄໍເຊັນເຕີກໍ ອັນນີ້ຄືກັນ ຄັນຄົນເຮົາບໍ່ຮູ້ ເຮົາກໍບໍ່ກ້າແລ້ວ ມີແຕ່ ອັນນີ້ມີຕົວຕົນຄັກແນ່ເນາະ ໂອ້ຍ ຄືທາງເຮົານີ້ແຮງເວົ້າບໍ່ໄດ້ ແຮງຕົວະບໍ່ໄດ້ເດ້ເນາະ. ຄືເຮົາ ໂຢ ຂ້ອຍແຮງແລ້ວມີຊື່ສຽງ ຄືເຂົາຫັ້ນບໍ່ມີບັນຫາ ເຮົານີ້ແຫຼະປະກາດ ອາຈານນີ້ແຫຼະ ເອົາໄປເປັນຄົນສາທາລະນະເນາະ. ໂອ້ຍ ແຮງຄັກແລ້ວ ອາຈານສະຫວັນນະເຂດ ເຈົ້າຂອງຢາພື້ນເມືອງຫັ້ນເດ້ ໂອ້ ໝົດເລີຍໜ້າກິນ ບໍ່ມີແລ້ວເນາະ ເຈົ້າ ເພິ່ນແຫຼະ ໂອ້ ແມ່ນແຫຼະ ພີ່ນ້ອງເອີຍ ເຂົາຊິບໍ່ເວົ້າແລ້ວ ເຂົາ ເຮົານີ້ແຫຼະປະກັນ ເພິ່ນບໍ່ໄດ້ມີໃຜຮູ້ເພິ່ນເດ້ເນາະ. ໂອ້ຍ ເຂົາເດັກນ້ອຍເນາະ ເຂົາບໍ່ຮູ້ບໍ່ຫຍັງແລ້ວ ເລື່ອງລາວເຂົາ ໂດຍ ເປັນອັນນັ້ນ. ເຮົາກໍຈັ່ງຊັ້ນແຫຼະ ຖືວ່າທາງເຮົາຂຶ້ນມາກໍ ເຮົາກໍ ທີ່ວ່າຂຶ້ນມາມື້ນີ້ກໍ ພີ່ນ້ອງເນາະ ກໍມາຈ່າຍເງິນເນາະ ມ ມາຈ່າຍເງິນເພິ່ນເບີກເງິນກ່ອນ 2 ລ້ານ ແລ້ວກໍເລີຍວ່າຂຶ້ນມາຈ່າຍກ່ອນ ແລ້ວກໍ ແມ່ນ ເຮົາກໍຢາກແຈ້ງ FC ແມ່ນ ໃຫ້ເພິ່ນຮູ້ນຳ ເພາະວ່າເພິ່ນຕິດຕາມໄປເດ້. ແມ່ນ ເພາະວ່າເຮົາຕົກລົງໄມ້ນີ້ ເຮົາກໍຍັງບໍ່ທັນໄດ້ແຈ້ງ FC ວ່າສະຫຼຸບຄ່າໄມ້ເທົ່ານີ້ ແລ້ວກໍມີຈັກເທົ່ານັ້ນເທົ່ານີ້ຊີ້ນະ ກໍຍັງບໍ່ທັນໄດ້ ແມ່ນ ບອກແຈ້ງທາງ FC ວ່າ ແມ່ນ ມັນມີແບບນີ້ແບບນີ້ເນາະ. ແມ່ນ ມື້ນີ້ເຮົາກໍເລີຍວ່າໄດ້ຂຶ້ນມາແລ້ວກໍມາແຈ້ງ FC ເລີຍວ່າ ແມ່ນ ຄ່າໄມ້ຄ່າຕອກແມ່ນ 7 ລ້ານເນາະ. ແມ່ນ ແລ້ວກໍມື້ນີ້ເພິ່ນມາເບີກໄປໃຊ້ຈ່າຍໃນອັນ ແມ່ນ ການຊອຍໄມ້ຊອຍຕອກຫັ້ນແຫຼະເນາະ. ແມ່ນ 2 ລ້ານ ກໍຍັງຢູ່ຄ່າ 5 ລ້ານເນາະ. ໃນຕົວນັ້ນນະແມ່ນ ລວມເຈັດ ໄມ້ເພິ່ນແກ່ໄມ້ມາເບິດ ແຕ່ເຮົາຈັ່ງຊິຈ່າຍເພິ່ນຕົວນັ້ນເນາະ. ຕົວນັ້ນສຸດທ້າຍ ສຸດທ້າຍແລ້ວຊິສະຫຼຸບໃຫ້ເບິ່ງໄມ້ພ້ອມ. ໂດຍ ນະ ຄວາມໝາຍ ອັນນີ້ມີຢູ່ໄມ້ຮະ ແຕ່ວ່າມັນຍັງບໍ່ມາ ແລ້ວກໍ ແຕ່ວ່າອັນນີ້ກໍເງິນນຳບໍ່ແສນກໍບໍ່ໄດ້ພໍພີ່ນ້ອງເນາະ ແຕ່ວ່າກໍນຳບໍ່ຈິດ ສົມທົບກັນກັບບໍ່ຈິດ ສ່ວນຊ່ອຍກັນຫັ້ນນະ. ນຳບໍ່ແສນກໍງົບກໍຍັງບໍ່ໄດ້ພໍ ແຕ່ວ່າກໍບໍ່ຈິດເພິ່ນມາສົມທົບກໍຄ່າໄມ້ຄ່າຕອກກໍພໍດີຈົບເນາະ. ເຈົ້າ ແລ້ວບັດນີ້ຍັງສ່ວນອື່ນ ບັດນີ້ພີ່ນ້ອງເອີຍ ສ່ວນອື່ນ ຫຼັງຈາກທີ່ເຮົາ ຕິດຕາມໄປ ໄດ້ໄມ້ໄດ້ຕອກແລ້ວນີ້ກໍ ມັນກໍເວົ້າເລື່ອງຄ່າຊ່າງບັດນີ້ເນາະ ຄ່າຊ່າງ ຄ່າຊ່າງຍົກຍໍນີ້ແຫຼະ ແລ້ວກໍເປັນສັງກະສີ ເຫຼັກຕະປູ ຜ້າກະຈາດເນາະ. ມັນກໍປະມານນັ້ນພີ່ນ້ອງເນາະ ໃນສ່ວນເລື່ອງນີ້. ໃນຄຳວ່າເລື່ອງຈ່າຍຄ່າໄມ້ຄ່າຕອກນີ້ກໍແມ່ນຖືວ່າແລ້ວແລ້ວຕົວນີ້ເນາະ. ຍັງອີກສ່ວນອື່ນບັດນີ້ ພຸ້ນແຫຼະພີ່ນ້ອງເນາະ ກະສົມທົບກັນເຂົ້າມາ ຖ້າວ່າທ່ານໃດທີ່ວ່າຢາກຊົດຢາກຊ່ອຍກະຜູ້ເລັກຜູ້ນ້ອຍກະຍິນດີ. ແມ່ນ ໄມ້ເຄື່ອງອຸປະກອນ ໄມ້ແຕ່ລະໂຄງຮ່າງນະ ຖືວ່າຈ່າຍມື້ນີ້ກໍເປັນ 2 ລ້ານ ລວມ 7 ລ້ານ ແຕ່ວ່າມື້ໄມ້ຊິຈ່າຍມື້ສຸດທ້າຍແລ້ວ ເຄື່ອງອຸປະກອນໄມ້ ອັນນາ ໂຄງຮ່າງ ແຕ່ຊິຖ່າຍຮູບສະຫຼຸບສຸດທ້າຍເນາະ. ໂດຍ ໂດຍ ແຕ່ຕົວນີ້ເພາະວ່າໄມ້ມັນຢູ່ຄົນລະບ່ອນແລ້ວ ບໍ່ໄດ້ກໍຍັງ ມາແລ້ວຈຸດໜຶ່ງ ຈຸດໜຶ່ງກຳລັງຫາມານະເນາະ. ແມ່ນ ບໍ່ໄດ້ກໍ ແມ່ນ ກໍຢູ່ໃນນັ້ນເດ້ນີ້ ໄປຖ່າຍເອົາກໍໄດ້. ໂດຍ ໂດຍ ບໍ່ເປັນຫຍັງ ດຽວເຮົາຈັ່ງນັ້ນກໍໄດ້ ໂຕມານະ ມາແລ້ວ ເບິ່ງກ່ອນ ດຽວເຮົາຊິເອົາເງິນ ບໍ່ໄດ້ມາເຄິ່ງໜຶ່ງ ຍັງເຄິ່ງໜຶ່ງ ເທົ່ານັ້ນນະ. ແຕ່ວ່າເຮົາຊິຖ່າຍກໍໄດ້ຕອນນັ້ນ. ໂດຍ ໂດຍ ແຕ່ວ່າເຮົາຊິຖ່າຍບາດດຽວກໍໄດ້ ບັດມື້ເຮົາມາ ອັນນັ້ນສຸດທ້າຍມັນແລ້ວນະ ຄວາມໝາຍ. ໂດຍ ດຽວຊິເອົາເງິນອັນນັ້ນກ່ອນພີ່ນ້ອງເນາະ ກໍເລີຍຂຶ້ນມາ ມື້ນີ້ເຮົາກໍຢາກ ບາດອັນມື້ສຸດທ້າຍແຫຼະ ອາຈານຊິໃຫ້ ອັນນ່າ ຜູ້ເຮັດໄມ້ມາແລ້ວໃຫ້ຮັບເລີຍເງິນຫັ້ນນະ ເພາະວ່າ ໂດຍ ອັນນີ້ອາຈານບໍ່ໄດ້ກ່ຽວໄດ້ ອັນນີ້ນະ ແປວ່າອາຈານຫາໃຫ້ລູກຫຼານ ແບບວ່າ ກໍຍັງດີແລ້ວ ແຕ່ວ່າອາຈານບໍ່ໄດ້ເອົາຫຍັງເດ້ ອາຈານເພິ່ນເອົາຫຍັງ ເອົາເງິນເອົາຫຍັງ ເອົາກ່ອນເລີຍ ເພາະວ່າອາຈານຊິແຈ້ງ ຈັ່ງນັ້ນອາຈານຊິແຈ້ງພວກອັນນັ້ນນະ ໃຫ້ຮັບຮູ້ ເພາະວ່າໃຫ້ຮູ້ວ່າອາຈານຊ່ວຍ ແບບວ່າທີ່ຄົ້ນຄວ້າໃຫ້ຫັ້ນນະ ບໍ່ແມ່ນໝາຍເຖິງວ່າອາຈານຫາກຳລົກກຳໄລ ບໍ່ແມ່ນ ອາຈານບໍ່ໄດ້ມີຫຍັງເລີຍ. ແມ່ນ ແມ່ນ ແຕ່ວ່າ ແມ່ນ ບັດມາ ຊ່າງເພິ່ນມາແລ້ວ ພວກອັນລູກສິດມາແລ້ວຊິໃຫ້ເຂົາເວົ້າໂດຍຕົງເລີຍ. ແມ່ນ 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 ອາຈານກໍມື້ນັ້ນກໍມີແຕ່ມື້ນັ້ນລະເພິ່ນປະກອບສ່ວນ ແລ້ວອາຈານກໍໄປສັ່ງ ຊິສັ່ງວຽກແສນໜຶ່ງ ແລ້ວກໍທາງອາຈານ ກໍບໍ່ໄດ້ລືມມື້ນັ້ນເນາະ. ເປັນຜູ້ບອກລູກສິດນະ ພີ່ນ້ອງ ໃຫ້ຫາໄມ້ຫາຕອກມາຊີ້ນະ. ແມ່ນ ໂດຍ ກໍບໍ່ໄດ້ລືມ ມື້ນັ້ນກໍອັນເພິ່ນປັດໄຈປະກອບສ່ວນນຳອາຈານແສນໜຶ່ງ ເພິ່ນວ່າ ອັນ 900,000 ເພິ່ນໃຫ້ລ້ານໜຶ່ງ ຂອບໃຈເນາະ. ໂດຍ ທາງນັ້ນ ເດີອາຈານເດີ. ເຈົ້າ ເຈົ້າ 2 ລ້ານເນາະ. ເຈົ້າ ເຈົ້າ 2 ລ້ານ ໂດຍ ຍັງ 5 ລ້ານເນາະ. ໂດຍ ຍັງອີກ 5 ລ້ານ. ໂດຍ ມັນເປັນແນວນັ້ນ ແຕ່ວ່າອັນມື້ນັ້ນມີອັນນັ້ນ ຍາເອື້ອຍເພິ່ນຢູ່ອາເມລິກາເດ້ ເພິ່ນໂທ ເພິ່ນວ່າ ຂ້ອຍເບິ່ງຄລິບເຈົ້າ. ໂອ້ ເພິ່ນວ່າ ໂດຍ ເພິ່ນວ່າ ເພິ່ນກໍຢາກໄດ້ຢາໃຫ້ນ້ອງຮັກເພິ່ນ ເພິ່ນວ່າຢູ່ວຽງຈັນນັ້ນແຫຼະ. ໂອ້ ເພາະວ່າ ແລ້ວກໍເລີຍລົມກັບເພິ່ນວ່າ ເພິ່ນໂທມາ ແມ່ນ ຫາທາງອາຈານ. ແມ່ນ ວັນແອັບ. ໂອ້ ຜູ້ຍິງນະ. ໂອ້ ເຄີຍລົມກັນບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ເຄີຍລົມ. ເພິ່ນຮູ້ກັບອັນວ່າ ອັນເຫັນເຈົ້າຖ່າຍເດ້ ສະແດງວ່າເພິ່ນເຫັນຄລິບບ່າວແສນ. ແມ່ນໆ ຕິດຕໍ່ມາຫາເຈົ້າ ເພິ່ນບອກບໍ່ໂທໄວ້ພ້ອມເດ້. ເພິ່ນເຮັດວັດແອັບມາຫາເດ້ ແລ້ວກໍເລີຍຖາມວ່າ ອາຈານກໍເຄີຍຢູ່ລັດຄາລິຟໍເນຍວ່າ ສະໄໝ ໂອ້ ເຈົ້າ ເຈົ້າ ແລ້ວກໍເພິ່ນກໍເລີຍ ລົມກັນ ລົມກັນ ລົມກັນທາງອາຈານໂດຍຕົງ ແລ້ວກໍເພິ່ນໃຫ້ຫາຮັກຢາໃຫ້. ແມ່ນ ຮັກຢາໃຫ້ນ້ອງເພິ່ນ ນ້ອງຮັກເພິ່ນຢູ່ວຽງຈັນນະ. ໂດຍ ແລ້ວກໍເລີຍປະສານ ເພິ່ນວ່າຄັນຝາກມາອາເມລິກາກໍໄດ້ ວ່າໄດ້ ເຮົາວ່າ ເຮົາເຄີຍຝາກຕະຫຼອດ ໄປສະນີເດ້ ເຮົາຝາກຕະຫຼອດວ່າ ບໍ່ແຊນກໍເຄີຍຝາກ ແມ່ນ ຝາກຕະຫຼອດເດ້ ອັນແມ່ຮັກອາຈານກໍຢູ່ ແມ່ນ ໄດ້ ໄດ້ ຢູ່ລັດຄາລິຟໍເນຍ ແຕ່ມັນກໍຈະແພງແດ່ ແຕ່ວ່າຝາກໄດ້. ຝາກໄດ້ຢູ່ ບໍ່ແຊນກໍເຄີຍຝາກໄປເທື່ອໜຶ່ງ. ແມ່ນໆ ຝາກຕະຫຼອດອາຈານ. ແມ່ນໆ ເພາະວ່າອັນລູກສິດອາຈານກໍຫຼາຍຢູ່ອາເມລິກາ ເພາະແຕ່ກີ້ອາຈານຢູ່ພຸ້ນເດ້ ຢູ່ລັດຄາລິຟໍເນຍເດ້. ບັດນີ້ເພິ່ນລົມກັນຈັ່ງໃດກໍເພິ່ນກໍຖືວ່ານັ້ນ ເປັນພະເດ້ ເພິ່ນໃຫ້ຫາໃຫ້ເລີຍບໍ່? ແມ່ນ ແມ່ນ ຫາໃຫ້. ອັນນີ້ບໍ່ແມ່ນຝາກໄປອາເມລິກາ ຝາກໃຫ້ນ້ອງຮັກເພິ່ນ ຢູ່ວຽງ ວຽງ ກ່ຽວແກ່ກັບມົດລູກນະ. ອໍ ເພາະວ່າເວລາເວົ້າເປັນມາແລ້ວເຈັບປວດອີ່ຫຍັງນະ ລາວວ່າ. ແຕ່ວ່າເພິ່ນເວົ້າເພງສູ່ຟັງແລ້ວເນາະ. ແມ່ນໆ ເວົ້າ ເພິ່ນວ່າເຫັນອັນຄລິບອາຈານເວົ້ານຳບ່າວແສງ ເພິ່ນວ່າເຫັນ ໂອ້ ແມ່ນໆໆ ເລີຍເພິ່ນກໍເລີຍ ບັດນີ້ເພິ່ນໂທມາ ພັດອາຈານໃສ່ຊຸດຂາວ ຢູ່ໃນອັນນັ້ນສຳນັກເລີຍ ອໍ ໃສ່ຊຸດຂາວເລີຍ. ໂອ້ ໂດຍໆ ແລ້ວກໍລົມກັນແລ້ວເນາະ. ແມ່ນ ມີແຕ່ທາງອາຈານແມ່ນ ແລ້ວເພິ່ນວ່າເພິ່ນຖາມແມ່ຕູ້ນີ້ແຫຼະ ເພິ່ນຖາມວ່າ ກະຕິດຕາມໄປຫັ້ນແຫຼະ ເພິ່ນຖ່າຍຄລິບ ກໍວ່າກະແມ່ນ ແມ່ນແທ້ບໍ່? ແມ່ນ ແຕ່ວ່າອາຈານ ອັນນ່າ ທ່ຽວມາໄປມາບ້ານຢູ່ເຂດນອກ ອາຈານກໍຢູ່ໃນສະຫວັນແຫຼະ. ໂດຍ ເພິ່ນວ່າ ນັ້ນນະ ໂທມາ ອ້າວ ແຕ່ວ່າ ໂອ້ ບ່າວແສງມັນອັນນັ້ນແລ້ວອະ ບ່າວແສງເພິ່ນຖ່າຍ ກໍຄືວ່າແຫຼະ ຄືເຮົາວ່ານັ້ນແຫຼະ ມັນ ອັນນັ້ນກໍເຮົາກໍແນະນຳ ບາງເທື່ອເພິ່ນເບິ່ງ ຜູ້ເພິ່ນເບິ່ງ ເພິ່ນກໍ ແມ່ນໆ ເຮົາກໍບໍ່ຮູ້ວ່າຜູ້ໃດເປັນແບບໃດ ແມ່ນບໍ່ແຫຼະ ເພິ່ນຮູ້ແນວທາງກໍ ເຮົາກໍຊ່ວຍໄດ້ ຊ່ວຍ ພໍໄດ້ຊ່ວຍກັນ ຄືທາງບ່າວແສງກໍຖືວ່າຊ່ວຍພີ່ຊ່ວຍນ້ອງ ແບບວ່າໄດ້ຮັບຮູ້ກັບອາຈານ ແລ້ວກໍຕິດຕໍ່ມາຖາມກັນໂດຍຕົງເລີຍ. ແມ່ນເນາະ ເທື່ອບາງຄົນມີເປັນອາການໂລກຕ່າງໆນະ ແຕ່ວ່າເຮົາບໍ່ໄດ້ມີເງິນມີຄຳຊ່ວຍ ກໍມີແຕ່ຄວາມແນະນຳຊ່ວຍ ກໍເປັນຊ່ວຍຄືກັນ ເປັນບຸນຄືກັນ ຄືອາຈານຄືກັນ ຖ້າວ່າມີບັນຫາກໍອາຈານກໍບໍ່ໄດ້ເວົ້າເລື່ອງເງິນເນາະ ຄືອາຈານເວົ້າຫັ້ນແຫຼະ ແລ້ວເຮົາຊ່ວຍກັນໄປ ຖ້າມັນດີ ເຈົ້າກໍບອກແນະນຳ ເທື່ອເຮົາບໍ່ໄດ້ໂຕນີ້ ເຮົາໄປໄດ້ໂຕໜ້ານະ ຄວາມໝາຍນະ. ຖ້າເພິ່ນດີເພິ່ນເຊົານຳກໍດີເນາະ ຄັນວ່າ ດີໃຈນຳ ດີໃຈນຳ ກໍຄືທີ່ໄດ້ເພິ່ນ ເຮົາຖ່າຍອອກໄປ ເຮົາຖາມກໍຖືວ່າໃຫ້ຄົນໄດ້ຮັບຮູ້ເນາະ ວ່າ ເຮົາຊ່ວຍຄວາມແນະນຳກໍໄດ້ບຸນ. ແມ່ນ ແມ່ນ ໄປເຫັນບໍ່ ອັນເຂົາເຈົ້າລົງຄລິບອັນນັ້ນອັນນີ້ ເຂົາວ່າເທື່ອຄົນຫາຍ ຄົນຫຍັງຫັ້ນນະ ອ້າວ ຊ່ວຍແຊໃຫ້ແດ່ເດີ ເຮົາບໍ່ມີສິ່ງໃດຊິໄປຊ່ວຍໄດ້ ແຕ່ວ່າເຮົາກໍຊ່ອຍ ຊ່ອຍແຊ ຊ່ອຍຖ່າຍເນາະ ຊ່ອຍແຊເນາະ. ເຫັນວ່າກ່ອນນີ້ເຂົາເອົາລົງອັນນັ້ນ ເຖົ້ານັ້ນເປັນ ເຂົາແຊ ລູກສິດອາຈານແຊ ແລ້ວອາຈານເຫັນ ແລ້ວອາຈານກໍທັກໄປຫາໂດຍກົງ ແລ້ວກໍລົມກັບອາຈານ ອາຈານກໍຝາກຢາໃຫ້ ເງິນອາຈານກໍບໍ່ໄດ້ເອົາ ແບບຊ່ວຍຈັ່ງຊີ້ນະ ຖ້າວ່າເຂົາບໍ່ແຊ ອາຈານກໍບໍ່ສາມາດຊິເຫັນນີ້ນະ. ຊ່ອຍກັນເຮົາກໍເນາະ ອັນນັ້ນ ໂດຍ ຄວາມໝາຍອັນນັ້ນແຫຼະ. ເອົາ ຈັ່ງໃດກໍຂອບໃຈທາງອາຈານຫຼາຍໆເດີເນາະ ທີ່ເປັນທຸລະໃຫ້ພີ່ນ້ອງເນາະ ມີຫຍັງກໍ ຄືອາຈານນີ້ກໍຊ່ວຍທາງນີ້ ແຕ່ວ່າອາຈານກໍບໍ່ໄດ້ມີເງິນຄຳຊິຊ່ວຍ ແຕ່ວ່າຊ່ວຍຄວາມຄົ້ນຄວ້າຫາໃຫ້ນີ້ ແມ່ນ ແມ່ນ ຍົກຕົວຢ່າງຄືເພິ່ນນີ້ຊິມາຄົ້ນຄວ້າກໍຍາກອີກ ຄວາມໝາຍ ເຮົາກໍຕ້ອງ ແມ່ນ ແມ່ນ ພີ່ນ້ອງເອີຍເນາະ ກໍຄືເຮົາເວົ້າແຫຼະ ມັນຕ້ອງມີພື້ນຖານຢູ່ນັ້ນ. ແມ່ນ ເຫັນບໍ່ ໃນບ້ານມັນຍັງເຂົາລົງ ກໍເຮັດກວດຫຍັງຄືກັນ ມີຄົນພື້ນຖານນີ້ ເຮົາກໍລົງໄປໃສ່ພື້ນຖານ ເຫັນບໍ່ ພວກອັນນັ້ນ ອັນນ່າ ເຮັດລົດດຸດ ລົດຈົກໄຮ່ຈົກນາ ອັນໃສ່ໄທບ້ານໄຊຍະເນາະ ໄທໄຊຍະ ແຖວໄຊຍະ ເຂົາມາຮູ້ຈັກ ສ່ຽວເອີຍ ເຄີຍຮັກລຶ້ງກັນຢູ່ວຽງ ລົງມາແລ້ວ ໂທ ຢູ່ໃສເອີຍ ມາ ໂອ້ຍ ເຮົາຢູ່ພີ້ ເຮີ້ຍ ມີບໍ່ຜູ້ຢາກເຮັດໄຮ່ເຮັດນາ ໝໍນັ້ນວ່າມີ ມາແຕ່ພຸ້ນ ໝໍໃສໝໍນີ້ ເຈົ້າຊິມາໂດດ ມັນບໍ່ໄດ້ເດ້ ມາແບບ ມາແລ້ວກໍໄດ້ພັກ ສ່ຽວເຮົາໄດ້ໝູ່ເຮົາແຫຼະ ປານນັ້ນຜູ້ນັ້ນກໍຢາກເຮັດ ປານນັ້ນ ໝໍນັ້ນກໍໄປຫາ ເຮີ້ຍ ໂຕຢາກເຮັດບໍ່ເຮີ້ຍ ເຮັດໜອງສະໜອງຫຍັງ ມັນໄດ້ໄປເວົ້າ ໝໍນີ້ມາ ເຮີ້ຍ ສ່ຽວ ໃຜເຮັດ ໂອ້ຍ ສ່ຽວເຮົາແຫຼະ ມາແຕ່ພຸ້ນນີ້ນະ ຜູ້ນັ້ນກໍເຮັດ ຜູ້ນັ້ນກໍເຮັດ ບັດເຈົ້າໂດດ ຊິໂດຍກົງຄືເຮົາແລ້ວ ບໍ່ຈັກ ເຂົ້າມາໂດຍຕົງ ໂດຍທີ່ແບບວ່າບໍ່ມີຜູ້ນັ້ນ ມັນກໍ ມັນຍາກເດ້ເນາະ. ຄືອັນນີ້ແຫຼະ ມັນມີແນະນຳມາ ກໍຕໍ່ມາ ເປັນອັນນັ້ນມາ ແມ່ນ ຜູ້ນັ້ນຜູ້ນີ້ ຄືອັນນີ້ຄືກັນແຫຼະ ມາກໍລຶ້ງຄືກັບອາຈານ ໂອ້ ໄປ ແມ່ນ ອາຈານເພິ່ນ ເອົ້າ ອາຈານຫາ ແມ່ນ ເຈົ້າເດີ ແມ່ນ ນີ້ຄົນຫາ ແມ່ນ ເນາະ ຈັ່ງຊີ້ ຮັກແພງກັນ ມີທາງອາຈານກໍເຕັ້ນແລ່ນໃຫ້ ກໍເຮົາກໍຈັກຊິໄປຫາແບບໃດ ບໍ່ກໍບໍ່ຮູ້ໄດ້ນີ້ເນາະ ການຊິສ້າງໄມ້ສ້າງຕອກນີ້ກໍບໍ່ແມ່ນເລື່ອງງ່າຍປານໃດເດ້ ພີ່ນ້ອງເອີຍ. ຄັນເຮົາເສຍມາທຶນກໍໄດ້ ແຕ່ມັນລຳບາກອີກ ແກ່ໄມ້ແກ່ຕອກກໍໂຍ ເຂົາກໍເວົ້າໄປແນວໜຶ່ງເດ້ ໄປທາງໃດ ເພາະວ່ານະ ການເຄື່ອນທີ່ເຂົາ ອັນນີ້ກໍແນ່ ເຮົາຢູ່ເນາະ ເຂດເຮົາເອງຊີ້ນະ. ຍົກຕົວຢ່າງອາຈານກໍ ອັນ ກໍມີອີກຕໍ່ອີກເດ້ ຖືວ່າຄັນອາຈານຊິໄປເຮັດ ອາຈານກໍເຮັດບໍ່ເປັນອີກ ປາກເປັດກໍເຮັດບໍ່ເປັນອີກ ເອົ້າ ເຈົ້າກໍຕ້ອງມີພື້ນຖານ ລູກສິດລູກຫາ ເອົ້າ ຫາແດ່ເດີ ບອກເພິ່ນໄປເນາະ. ເຂົາກໍເຮັດໃຫ້ ເອົ້າ ລູກຫຼານເອີຍ ເພິ່ນເຮັດອັນນີ້ແຜນອັນນີ້ ບໍ່ແມ່ນວ່າສາຍບຸນເດີ ໃຫ້ເຂົ້າໃຈ ບໍ່ແມ່ນວ່າ ອັນນ່າ ບໍລິສັດອີ່ຫຍັງຕ່າງກໍຍັງມີໄດ໋ ເຂົາບໍ່ເຂົ້າໃຈໄດ໋ຊ່ວງນັ້ນ. ແມ່ນໆ ນາຍບ້ານເຂົ້າໃຈ ເຂົາວ່າອັນນັ້ນໂລດໄດ໋ ເຂົາວ່າເອົາ ເວົ້າແພງໆໂລດໄດ໋ ເຂົາວ່າພວກລັດຖະບານເຂົາມາຊ່ວຍ ເວົ້າແນວນັ້ນເດ້. ເວົ້າວ່າມີເງິນເດ້ ມັນບໍ່ແມ່ນ ອີແທ້ມັນບໍ່ແມ່ນ ເຂົາວ່າ ຂ້ອຍອະທິບາຍເຂົາ ເຂົາວ່າ ເວົ້າ ຕ້ອງເຂົ້າໃຈຄືກັນແຫຼະ ພີ່ນ້ອງ ເທົ່ານັ້ນກັນເນາະ. ໂອ້ ພວກລັດຖະບານ ໂອ້ ມີເງິນ ເອົາແພງ ເອົາຫຼາຍໆໂລດ ວ່າມັນບໍ່ແມ່ນອັນນັ້ນ ເຂົາວ່າແນວໃດອາຈານ ຂ້ອຍໄດ້ອະທິບາຍເຂົາຈັ່ງວ່າ ແບບນັ້ນບໍ່ເດ້ເນາະ ແບບນັ້ນ ຊິຊ່ວຍດອກ ເຂົາວ່າ ໂອ້ຍ ດ້ວຍແຕ່ເຮົານີ້ ໂອ້ຍ ຍ່າງ ເຂົາວ່າ ອັນນັ້ນລັດຖະບານມາເຮັດອັນນັ້ນອັນນີ້ ໂອ້ໂຫ ເວົ້າຫຼາຍແລ້ວເດ້ ເຂົ້າໃຈຄົນລະຢ່າງ ມັນຄົນລະແບບເນາະອາຈານເນາະ. ແຕ່ວ່າອັນນັ້ນເດ້ ຄົນບ້ານນອກເຮົາ ມັນບໍ່ ຄວາມຮູ້ ຄືທາງສ່ວນເພິ່ນກໍຕ່າງຫາກຕົວນັ້ນເນາະ. ແມ່ນ ອັນນີ້ເຮົາມັນກໍຄົນລະຢ່າງກັນ ຄົນບໍ່ຮູ້ມັນເຂົ້າໃຈໜ້ອຍໜຶ່ງ ແມ່ນ ຄົນທີ່ຮູ້ມັນເຂົ້າໃຈໜ້ອຍໜຶ່ງ ແມ່ນ ຄືເຮົາປະສົບປະການຜ່ານ ມັນເປັນອັນນັ້ນນະ ມັນເປັນອັນນັ້ນ ຄືອ້າຍເຮົາ ກໍດີແລ້ວທີ່ເຂົາບໍ່ເຄີຍເຫັນເນາະ. ຄືເຮົາຊິຮູ້ຈັກເດ້ ເຮັດຢູທູບຫຍັງ ເຮົາເຮັດ ຄືອາຈານກໍເຮັດມາ ເຮົາກໍຮູ້ຈັກ ຜູ້ບໍ່ຈັກຮູ້ບໍ່ໄດ້ເດ້ ພວກລັດຖະບານນັ້ນນີ້ເຂົາມາຊ່ອຍ ພວກເວົ້າຫຼາຍໆໂລດວ່າ ອັນນີ້ກໍເປັນ ຄືຜູ້ເພິ່ນຊ່ອຍກໍ ອັນນີ້ນະ ຄືເປັນຜູ້ທີ່ເພິ່ນຊ່ອຍກໍ ນີ້ ຍົກຕົວຢ່າງແບບ ຄົນທຳມາຫາກິນແບບເຮັດວຽກເຮັດງານຄືກັນກັບເຮົານີ້ແຫຼະ ເພິ່ນກໍເຮັດງານເຮັດການໄປແລ້ວກໍແຄ່ເພິ່ນຢາກແບ່ງມາຊ່ອຍເຮົາ. ນີ້ຄືອາຈານ ອາຈານຊິເວົ້າຟັງເນາະ ຄືອາຈານເຮັດຖະໜົນຫົນທາງ ເຮັດຊອຍແຕ່ກີ້ ຫຼືວ່າເຮັດຢູ່ເມືອງພີນ ເຮັດຫຍັງແຕ່ກີ້ ເຮັດກຸຕິວິຫານ ອ້າວ ມາຢູ່ຄຳມົນ ມົນເປັນພະ ມົນມາຢູ່ ອ້າວ ເພິ່ນນີ້ແຫຼະພາສ້າງ. ໂດຍ ບາດນີ້ຂ້ອຍກໍມາເຮັດນັ້ນເຮັດນີ້ແຫຼະ ຈ້າງເທົ່ານັ້ນແຫຼະ ບໍ່ມີ ຂ້ອຍກໍເຮັດຜ້າປ່າ ບໍ່ມີ ຂ້ອຍຂຶ້ນວຽງພຸ້ນໄດ໋ ແຜ່ແຖວອັນນັ້ນ ປ້ຳນ້ຳໝອກ ປ້ຳນ້ຳມັນ ລູກສິດລູກຫາຂ້ອຍຫັ້ນແຫຼະ ບ່ອນອື່ນຂ້ອຍກໍບໍ່ກ້າແຜ່ ມາແລ້ວມາເຮັດ ຜູ້ແຖວບ້ານນອກກໍມັນບໍ່ຈັກ ເຮັດ ໂອ້ ວ່າ ບັດນີ້ຢາກເຮັດ ຈ້າງຄົນໃນບ້ານ ລູກຫຼານເອີຍ ເຮັດເດີ ຂ້ອຍຊິຫັ້ນ ໂອ້ ເອົາຫຼາຍໆໂລດ ພະອາຈານເພິ່ນມີເງິນເດ້ ແຕ່ກໍມັນບໍ່ແມ່ນໄປຫາແພງ ແຕ່ອາຈານເພິ່ນຊິໄດ້ເງິນມາເຮັດນີ້ກໍບໍ່ທຳມະດາ. ອັນນີ້ຄືກັນ ອັນນີ້ຄືກັນ ອັນນີ້ຕິດຕາມ ຄືເບົາແສນເພິ່ນນະ ຕິດຕາມ ໂອ້ ຂ້ອຍອີ່ຕົນເດ້ ເອົ້າ ເຈົ້າເປັນສະພານ ເຂົາເອີ້ນວ່າເຈົ້ານີ້ເປັນສະພານບຸນ ເອົ້າ ຂ້ອຍປະກອບສ່ວນນຳເດີ ຜູ້ນັ້ນອີກປະກອບ ເຈົ້າກໍເອົາເງິນຕົວນັ້ນໄປຊ່ອຍນະ ເຂົາເອີ້ນວ່າສະພານບຸນ ສະພານ ແມ່ນ ຍົກຕົວຢ່າງໄວ້ ຂ້ອຍນີ້ຊິຂ້າມເຮືອໄປນີ້ ມັນໄປບໍ່ໄດ້ນີ້ ເຮັດຂົວນີ້ ຄືເພິ່ນນີ້ເປັນຂົວ ເຮັດໃຫ້ຜູ້ນີ້ໄຕ່ໄປໄດ້ ເຮັດໃຫ້ຜູ້ນີ້ຊ່ວຍໄດ້ ແມ່ນ ຄັນເຂົາຊິມາເພິ່ນມາບໍ່ໄດ້ ເອົາເງິນໃຫ້ ໂອນກໍໂອນບໍ່ໄດ້ ເຮົາກໍເປັນຜູ້ສົ່ງຕໍ່ເນາະ. ອັນນີ້ເປັນສະພານບຸນນະ ຄວາມໝາຍ ແຕ່ວ່າຄົນບ້ານນອກເຮົາມັນບໍ່ເຂົ້າໃຈ ແມ່ນ ໄປທາງນັ້ນ ເອົາຫຼາຍໆໂລດ ພະອາຈານມີເງິນ ວ່າເດ້ ຢາກໄດ້ຫຼາຍໄວ້ກ່ອນໄດ້ເນາະ ມັນເປັນອັນນັ້ນ ເຂົ້າໃຈນະ ອາຈານເວົ້າລະອຽດເດ້ ອາຈານອະທິບາຍລະອຽດ ຄືເພິ່ນນີ້ກໍສະພານບຸນ ຄືບ່າວຕຽງເພິ່ນກໍສະພານບຸນ ແມ່ນໆ ຊ່ວຍຄົນເນາະ. ເຮົາກໍບໍ່ມີຫຍັງ ມີແຕ່ນ້ຳໃຈນີ້ແຫຼະ ຊ່ວຍໄດ້ ຊ່ວຍເຫື່ອຊ່ວຍແຮງເນາະ. ເປັນຜູ້ທີ່ຊ່ວຍສະພານບຸນໃຫ້ນະ ຄວາມໝາຍໃຫ້ເຂົ້າໃຈ ແຕ່ວ່າອາຈານອະທິບາຍສູ່ເພິ່ນຄືນນີ້ ສອງສາມມື້ນີ້ ນັ້ນບໍ່ອາຈານ ນັ້ນ ບໍ່ແມ່ນວ່າຄົນລັດຖະບານ ມັນບໍ່ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຊິເຮັດຫຍັງ ເພິ່ນກໍເວົ້າເລື່ອງຖະໜົນຫົນທາງ ເພິ່ນກໍເວົ້າເລື່ອງວຽກໃຫຍ່ ບໍ່ແມ່ນເພິ່ນຊິເວົ້າເລື່ອງອັນນີ້ ແລະປູກຝັງ ເພິ່ນກໍມີວຽກຂອງເພິ່ນເຮັດເນາະ ອ້າວ ແຕ່ຄືເຮົາວ່າເພິ່ນເຫັນເຮົາປະຊາຊົນຊ່ວຍກັນ ທີ່ເພິ່ນແຮ່ງດີໃຈນຳແລ້ວເນາະ ແຮ່ງດີແຫຼະ ຄືພາກລັດເຮົາເນາະ ແກນນຳເພິ່ນ ເພິ່ນມາເຫັນນີ້ແຮ່ງດີ ຊ່ອຍກັນ ຊ່ອຍກັນ ເຮົາເຮັດ ເຮົາບໍ່ໄດ້ ເຮົາຊ່ອຍກັນໃຫ້ເພິ່ນມີຢູ່ມີກິນເດ້ ເຮົາກໍບໍ່ໄດ້ໄປເຮັດອີ່ຫຍັງແນວແບບວ່າ ຄືພາກລັດເພິ່ນເນາະ ເຮັດອີ່ຫຍັງແມ່ນບໍ່ລະ ຄືພາກລັດເພິ່ນ ເພິ່ນເວົ້າໃນນີ້ເດີ ປູກຝັງລ້ຽງສັດເດີ ເພິ່ນຄຳແນະນຳໃຫ້ນັ້ນ ເພິ່ນຊິເອົາເງິນໄປໃຫ້ ບໍ່ແມ່ນ ເພິ່ນໃຫ້ເອົາປູກຜັກລ້ຽງສັດ ອາຊີບເນາະ ອາຊີບຕົວນັ້ນ ເພິ່ນວ່າແນວນັ້ນ ບໍ່ແມ່ນເພິ່ນຊິບອກໃນສິ່ງທີ່ບໍ່ດີ ປູກຜັກລ້ຽງສັດ ດຸໝັ່ນຂະຫຍັນພຽນ ເພິ່ນວ່າໃຫ້ເຮັດປູກຜັກ ຄັນເຈົ້າເຮັດໄດ້ຕາມທີ່ເພິ່ນແນະນຳ ເຈົ້າກໍມີຢູ່ມີກິນດີໆບາດ ອ້າວ ແນ່ນອນ ຄືໃນນີ້ແຫຼະເພິ່ນຊິຕັ້ງຕະຫຼາດນີ້ ແຕ່ລັດຖະບານເພິ່ນຊິມາເຮັດຕັ້ງຕະຫຼາດ ເພິ່ນຕັ້ງຕະຫຼາດໃຫ້ ເພິ່ນເອົາເງິນໃຫ້ເຮົາ ເປັນແນວໃດຈະວ່າເອົາເງິນໃຫ້ນະ ແນ່ ເພິ່ນວ່າເຈົ້າມີຕະຫຼາດແມ່ນບໍ່ ປູກຜັກເຈົ້າປ້ອນກໍໄດ້ເງິນ ແນ່ ເພິ່ນເອົາເງິນມາໃຫ້ ຜູ້ຄົນບໍ່ເຂົ້າໃຈ ໃນນີ້ເພິ່ນຊິເອົາເງິນມາໃຫ້ເຮົາເດີ ໂອ້ ດີໃຈແລ້ວ ໃນໃສເງິນ ມັນບໍ່ແມ່ນແນວນັ້ນ ແນວໃດ ເອົາ ເພິ່ນມາປູກວິກ ປູກອ້ອຍຄືຄູ່ມື້ນີ້ແຫຼະ ກໍໄດ້ເດ້ເງິນ ລັດຖະບານຊ່ອຍອັນນີ້ແຫຼະ ຊ່ອຍໃຫ້ມີຢູ່ມີ ແຕ່ກີ້ມີໃຜ ບໍ່ມີ ຢູ່ບ້ານນອກນະ ມັນຊິມີມາແຕ່ໃສ? ແນ່ ນີ້ເພິ່ນເອົາມາປູກມາຫຍັງ ແນ່ ມີວຽກນະ ມີວຽກໄປເຮັດອີກບາດນີ້ເນາະ. ອ້າວ ເຮັດ ມີຢູ່ມີກິນ. ເຫັນບໍ່ ເພິ່ນເວົ້າຄຳສັບບາລີ ຝ່າຍທຳມະເພິ່ນເອີ້ນວ່າບາລີ ຄຳຢູ່ນອກເພິ່ນກໍເອີ້ນວ່າຄຳສັບຂອງອັນນ່າບູຮານ ແລະເພິ່ນວ່າເຮົານີ້ ໂອ້ ນ້ຳໄຫຼໄຟສະຫວ່າງແລ້ວ ບາດນີ້ນ້ຳໄຫຼໄຟສະຫວ່າງ. ເພາະວ່າແມ່ນຫຍັງ ເຮົານີ້ຊິໄດ້ກິນອັນນັ້ນໄດ໋ ເພິ່ນວ່າ ກິນເຂົ້າຄົກດຽວ ກິນນ້ຳສ້າງດຽວ. ປາໂທ້ ເຮົາຊ້ຳຢາກໄປຕັກເອົາຢູ່ພຸ້ນ ຊ້ຳເຮົາຢາກໄປຕຳຄົກໝູ່ ແຕ່ກີ້ຕຳແນວນີ້. ເອົາ ຈັກໜ້ອຍເຮົາກິນຄົກດຽວນີ້ແຫຼະ ນ້ຳສ້າງເຮົາກໍຊິກິນສ້າງດຽວກັນ. ເພິ່ນເວົ້າຄຳສັບ ໂອ້ຍ ເຮົາບໍ່ໄຫວດອກ ໄປກິນນ້ຳພຸ້ນຢູ່ພຸ້ນ. ເອົ້າ ໝົດປະເທດລາວເຮົານີ້ໄປກິນນ້ຳສ້າງດຽວ ພາກັນໄປເອົາໄປຕັກ ເພິ່ນວ່າ ພາກັນໄປຕັກນ້ຳສ້າງດຽວນະມາກິນ. ໂອ້ຍ ບໍ່ຊ້ຳດອກ ກໍຄົນບໍ່ຈັກ ກະສ້າງດຽວເລີຍ ຄູ່ມື້ນີ້ ເຈົ້າກິນໃນໃສ? ໝົດປະເທດອັນນີ້ກິນ ມັນມາສົ່ງກິນ. ແນ່ ຄວາມໝາຍກໍຄືນັ້ນເນາະ ຄົກກະຕຳໃນນີ້ມັນບອກ ກະກິນຄົກດຽວ ໂຮງສີ ໂຮງສີ ສີມາໃຫ້ກິນ. ແນ່ ຄວາມໝາຍເນາະ ຄວາມໝາຍ. ອັນນີ້ຄືກັນ ເພິ່ນຊິເອົາເງິນມາໃຫ້ ນີ້ນ້ຳຢູ່ເສຍກໍກິນທົ່ວທີ່ເບິດນີ້. ເພິ່ນວ່າປະຊາຊົນນີ້ບ້ານນອກຄອກຕາ ມີແຕ່ທີ່ທຸເຣນບາດນີ້ ປະຊາຊົນບ້ານນອກຄອກຕານີ້ ເພິ່ນຊິເອົາເງິນມາໃຫ້ ທາງລັດຖະບານ ທາງເຈົ້ານາຍເພິ່ນຊິຊ່ວຍເຮົາ ມີຢູ່ມີກິນ ໃຫ້ລູກເຕົ້າປະຊາຊົນເຮົານີ້ມີຢູ່ມີກິນ ພົ້ນຈາກຄວາມທຸກຄວາມຍາກ ເພິ່ນຊິເອົາເງິນເອົາຫຍັງມາຊ່ວຍ. ໂອ້ ດີໃຈ ເຮົາບໍ່ເຮັດຫຍັງນະ ຖ້າເອົາຢ່າງດຽວ ຖ້າຢ່າງດຽວ ບໍ່ເຂົ້າໃຈ. ບໍ່ໄດ້ຄືເອົາເງິນມາໃຫ້ນີ້ເດ້ ວິກນີ້ ມື້ໜຶ່ງເຂົາໄດ້ເປັນ 2-3 ລ້ານ ຜູ້ໃດດຸ. ກໍນັ້ນແຫຼະ ເພິ່ນເອົາໃຫ້ໄປຊັ້ນເນາະ ໂຕຂີ້ຄ້ານກໍບໍ່ໄດ້ແລ້ວ ຊິໃຫ້ເພິ່ນເອົາເງິນ ຕະຫຼາດເພິ່ນກໍເຮັດໃຫ້ໄດ້ເດ້ ເຈົ້າກໍປູກຜັກ ນ້ຳເພິ່ນກໍເອົາມາໃຫ້ໄດ້ເດ້ ນີ້ເດ້ ນ້ຳນີ້ເພິ່ນເອົາມາໃຫ້ໄດ້ເດ້ ນ້ຳລະວ່າສາຍນ້ຳລະວ່າ ນີ້ ເຈົ້າສຽບແປດອັນໄຟຟ້າກໍພົດ ນີ້ ໂຕໃດ ມັນເປັນມາເຈົ້າກໍປ້ອນຕະຫຼາດ ຕະຫຼາດມັນມີ ຕະຫຼາດມັນມີເດ້ ເຈົ້າກໍປ້ອນໄດ້ເງິນ ນີ້ ແນວໃດ ຈະໄປໃຫ້ເຂົາເອົາເງິນນີ້ ຄືບໍ່ເອົາເງິນນີ້ ມັນບໍ່ມີແລ້ວ ກະເງິນອັນນັ້ນລະເພິ່ນໃຫ້ໄດ້ ເຂົ້າໃຈ ມັນກໍບໍ່ແມ່ນເນາະ. ມັນເປັນແນວນັ້ນ ວ່າຊິໃຫ້ເອົາເງິນມາໃຫ້ໂລດ ຊິກໍບໍ່ແມ່ນເດ້ເນາະ ມັນບໍ່ແມ່ນ. ແຕ່ວ່າເຫັນບໍ່ ມັນເຂົ້າໃຈ ແຕ່ວ່າເຮົາຜູ້ທີ່ຮຽນຮູ້ຮູ້ໃຈນີ້ ເຂົ້າໃຈ ຄືເພິ່ນເວົ້ານະ ຄືຂ້ອຍນີ້ເຂົ້າໃຈລະດັບອາຈານນະ ລະດັບອາຈານແລ້ວກໍຮູ້ວ່າເພິ່ນນີ້ເປັນສະພານບຸນ ເປັນລູກສິດຂ້ອຍຮູ້ ເວົ້າຫຼາຍໆເນາະອາຈານ ເຂົາມີເງິນເດ້ ພວກລັດຖະບານມາຊ່ອຍ ເປັນແນວນັ້ນ. ເຮົາກໍບໍ່ແຮງເດ້ ທີ່ກໍທີ່ວ່າໄປຜູ້ວ່າມີແຕ່ບໍ່ມີເງິນຕິ ແບບນັ້ນ. ເນາະ ຄວາມຄິດ ແມ່ນແຫຼະ ແມ່ນ ກໍໄດ້ຄວາມຮູ້ຈາກອາຈານກໍຫຼາຍໆເດ້ ເພິ່ນມາ ແມ່ນໆ ຖືວ່າໄດ້ຄວາມຮູ້ໄດ້ພີ່ນ້ອງເນາະ ອາຈານເພິ່ນເລົ່ານີ້ສູ່ຟັງກໍຖືວ່າ ເມື່ອກ່ອນນີ້ກໍ ແລກປ່ຽນຄວາມຮູ້ກັນນະ ໃນສິ່ງທີ່ເຮົາບໍ່ຮູ້ ເຮົາກໍຮູ້ຊີ້ນະ. ແມ່ນ ກໍ ຖືວ່າຊົນນະບົດເຮົາມັນເຂົ້າໃຈຄົນລະຢ່າງ. ນີ້ແຫຼະ ສົມມຸດວ່າອາຈານນີ້ດີພີ່ນ້ອງເນາະ ເຮົາມານັ່ງລົມ ນັ່ງເວົ້ານັ່ງລົມລະ ຖືວ່າໄດ້ຮູ້ຫຼາຍຢ່າງຫຼາຍແນວນຳຢູ່ ພີ່ນ້ອງເອີຍເນາະ. ເມື່ອກ່ອນນີ້ກໍໄດ້ຫຼາຍຢ່າງ ມື້ນີ້ອີກເນາະ ໃຫ້ເຂົ້າໃຈແນວນັ້ນ. ວ່າເມືອເຮືອນອາຈານນີ້ເຮັດຈະໄດ້ຫຼາຍ. ໂອ້ຍ ເກີນອັນນີ້ ອໍ ເຮືອນນີ້ກໍມີ ຖືວ່າໄດ້ແນວຄວາມຮູ້ຫຼາຍຢ່າງຫຼາຍແນວ. ມື້ໜ້າກໍໄປຫຼິ້ນນຳ ໄປມາມື້ໜ້າກໍໄປນັ່ງເຮືອນຈັນຈັກໜ້ອຍເນາະ. ໂດຍ ໂດຍ ເນາະ ໄດ້ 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 ໄປເບິ່ງ ເປັນອັນນັ້ນ. ເອົາ ຈັ່ງຊັ້ນເນາະອາຈານເນາະ ເຈົ້າ ເຮົາກໍລົມກັນຫຼາຍເຕີບແລ້ວພີ່ນ້ອງ ດຽວມື້ໜ້າມື້ໃນກໍຈັ່ງຊິລົມໃໝ່ພີ່ນ້ອງເນາະ ວ່າຊິມີເລື່ອງລາວຫຍັງມາເລົ່າສູ່ພີ່ນ້ອງຟັງ ພໍໄດ້ຫົວເນາະ. ໂດຍ ກະມັນເປັນແບບຕະຫຼົກແດ່ ກະແມ່ນ ມີຄວາມເຮັດໃຫ້ເບີກບານ ເຮັດໃຫ້ຄົນສູ້ໄດ້. ແມ່ນ ເຮົາໄດ້ຍິນໄດ້ຟັງບາງສິ່ງບາງຢ່າງທີ່ເຮົາກຳລັງແບບຄິດທໍ້ຄິດຫຍັງ ພໍເຮົາໄດ້ຍິນຄຳນີ້ປຸບ ມັນເຮັດໃຫ້ແບບ ຂົ້ວຂຶ້ນກໍມີເນາະ. ພີ່ນ້ອງເອີຍ ແນວນັ້ນໃດເນາະ ໄດ້ປ່ຽນຄວາມຮູ້ກັນນີ້ແຫຼະເພິ່ນເວົ້າເນາະ. ບາງສິ່ງບາງຢ່າງນີ້ ເຮົາບາງເທື່ອເຮົາຄິດເອງບໍ່ໄດ້ເດ້ ບາງເທື່ອຕ້ອງມີຜູ້ເວົ້າຜູ້ບອກອີກໄດ໋ ເນາະ ທຳມະດາ. ພີ່ນ້ອງເອີຍ ມັນກະບາງສິ່ງບາງຢ່າງເຮົາຮູ້ກໍບໍ່ຊິຮູ້ເບິດທຸກຢ່າງເນາະ. ມັນຕ້ອງແບບນີ້ແຫຼະ ຄັນເພິ່ນກໍເວົ້າ ອ້າຍໄດ້ສອງ ນ້ອງໄດ້ໜຶ່ງ ອາຈານກໍເພື່ອຊິໄດ້ເປັນຄົນຜ່ານມານີ້ ບໍ່ແມ່ນງ່າຍ ຫຼາຍບ່ອນທີ່ຜ່ານ. ຜ່ານມາ. ຄັນວ່າເລົ່າຄືນນີ້ ຫ້ວຍ ເບິດມື້ກໍຍັງບໍ່ທັນຈົບເດ້ເນາະ. ຫຼາຍແລ້ວ ຫຼາຍແລ້ວເນາະ ໄດ້ພົ້ນຜ່ານ. ບໍ່ແມ່ນວ່າມື້ອື່ນເປັນອາຈານ ບໍ່ແມ່ນ ຂ້ອຍໄປບວດແຕ່ນ້ອຍ ໂອ້ຍ ບໍ່ແມ່ນ ເປັນລູກນ້ອງໝູ່ກໍໄປເປັນ ເຮັດຫຍັງກໍທົ່ວທີ່ ເພື່ອຊິເຮັດ ເພື່ອຊິໄດ້ມາຜົນອັນນີ້ກໍບໍ່ແມ່ນງ່າຍ. ໄດ້ຜົນ. ຂໍອະນຸຍາດ ອາຈານຈັກປີກ່ອນ ອາຍຸຈັກປີກ່ອນ? ໂອ້ ນີ້ກໍ 1980 ເກີດປີວອກເດ້ ກໍຢູ່ປະມານ 40 ປາຍນີ້ແຫຼະ. 40 ປາຍ ແມ່ນ. ໂອ້ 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 ເຖົ້າແລ້ວ ແຕ່ວ່າຄົນຢູ່ໃນສິນກິນທຳແລ້ວຍັງໜຸ່ມ ຍັງໜຸ່ມຢູ່ ແມ່ນ ເຖົ້າເນາະ. ຖືວ່າຍັງບໍ່ເຖົ້າພີ່ນ້ອງເນາະ ຍັງປະມານເຮົາເບິ່ງນີ້ ຄືຈັ່ງວ່າຄົນ 30 ນີ້ນະ 30 ປາຍນີ້ແຫຼະ. ເກີດປີວອກ. ໂດຍ. ບວດແຕ່ນ້ອຍ. ຂາກະຢູ່. ໂດຍ ໂດຍ ເອົາ ກໍຖືວ່າໄດ້ຄວາມຮູ້ຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ. ເອົາ ມີແຕ່ເຮົາຈະຈົບຄລິບກ່ອນບາດນີ້ເນາະ. ໂດຍ ໂດຍ ຂອບໃຈທາງອາຈານຫຼາຍໆເດີ. ໂດຍ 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 ພໍ່ຈິດເພິ່ນກຳລັງເຂົ້າໄປຖາມໄຖ່ທາງແມ່ຕູ້ເພິ່ນຢູ່ ເຮົາກໍເຂົ້າໄປບອກໄປແຈ້ງທາງແມ່ຕູ້ເພິ່ນນັ້ນແຫຼະ ມື້ນີ້ກໍໄດ້ໄປບອກໄປແຈ້ງວ່າ ແນວນັ້ນແນວນີ້ຊີ້ນະ ພີ່ນ້ອງເອີຍເນາະ. ມາ ກໍເລີຍຂຶ້ນມານຳກັນມື້ນີ້ກໍສີ່ຄົນເນາະ. ບ່າວສາລີເພິ່ນກໍບໍ່ໄດ້ມານຳພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າທາງບ່າວແສນຈະຂໍຕົວຈົບຄລິບກ່ອນເນາະ. ຢູ່ດີມີແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີເນາະ. ຕອນນີ້ກໍໄມ້ຕອກເພິ່ນກໍແມ່ນມີແຕ່ລໍຖ້າເນາະ ລໍຖ້າໄມ້ເພິ່ນມາສົ່ງ ເພາະເພິ່ນກຳລັງຊອຍຢູ່ພີ່ນ້ອງເອີຍ. ເຮົາກໍໃຫ້ເງິນເພິ່ນໄປແລ້ວ 2 ລ້ານ ພໍໄດ້ເຕີມນ້ຳມັນເນາະ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.